ສະບາຍດີຊາວ The Office ທຸກທ່ານ, ພົບກັບລາຍການບຣີຟຫຼອນ ຂໍນອນອອບຟິດ. ມື້ນີ້ເຮົາກະຊິມີເລື່ອງລາວลี้ລັບທີ່ວ່າໜ້າສົນໃຈທີ່ຊິເອົາມາແຊໃຫ້ໝູ່ໆຊາວອອບຟິດໄດ້ຟັງນຳກັນເນາະ, ເຊິ່ງຫົວຂໍ້ໃນມື້ນີ້ກະຊິແມ່ນຫົວຂໍ້ຕ່າງດາວ ຫຼືວ່າເອລ້ຽນນັ້ນເອງ. ເຊິ່ງມື້ນີ້ເຮົາກໍບໍ່ໄດ້ມາຜູ້ດຽວອີກແລ້ວເນາະ, ເຮົາມາກັບແຂກຮັບເຊີນຂອງເຮົາສອງທ່ານເນາະ ທີ່ຊິມາແຊເລື່ອງລາວลี้ລັບ ແລ້ວກະໂອ້ລົມໄປນຳກັນ, ກໍຄືແນະນຳໂຕໄດ້ເລີຍ. ຊື່ໂຢໂຢ. ຊື່ຕ້ອມເນາະ. ໂດຍ ໂອເຄ ເຮົາເຂົ້າປະເດັນເລີຍເນາະ ມື້ນີ້ເນາະ. ເຮົາລົມກັນແບບສະບາຍໆກັນໄປເລີຍມື້ນີ້. ຫົວຂໍ້ມື້ນີ້ຊື່ຫົວຂໍ້ວ່າຕ່າງດາວ, ກະເຮົາຈະເລີ່ມຕົ້ນຈາກຄຳຖາມງ່າຍໆ ເບສິກ ເບສິກກ່ອນເລີຍວ່າ ທັງສອງຄົນນີ້ຄິດຈັ່ງໃດກັບເອລ້ຽນ? ຄິດວ່າເອລ້ຽນນີ້ນະ ໜ້າຕາເປັນແນວໃດ? ເທົ່າທີ່ເຄີຍໄດ້ຍິນມາຫັ້ນເນາະ ເຂົາເຈົ້າບອກວ່າສິ່ງມີຊີວິດທີ່ມີປັນຍາຫັ້ນນະ ມັນມັກຈະມີຄອນດິຊັນ ຫຼືວ່າຂໍ້ກຳນົດບາງຢ່າງທີ່ວ່າບອກວ່າ ຄັນມີສາມສິ່ງນີ້ ມັນຈະເປັນສິ່ງມີຊີວິດມີປັນຍາ. ອັນທີ່ເຮົາໄປຫາມາຫັ້ນແມ່ນ ໜຶ່ງ ມີສະໝອງທີ່ວ່າສາມາດເກັບຂໍ້ມູນ ຫຼືແບບເກັບຄວາມຄິດທີ່ມີປັນຍາຫັ້ນໄດ້ຫຼາຍ. ອາດຈະເປັນສິ່ງມີຊີວິດທີ່ເຮົາເຫັນໃນໜັງແມ່ນ ຫົວໃຫຍ່ໆ ຫົວໃຫຍ່ໆ ໜຶ່ງແລ້ວເນາະ. ສອງ ຈະມີອະໄວຍະວະທີ່ວ່າສາມາດຫຍິບຈັບ ຫຼືວ່າສ້າງເຄື່ອງມືໄດ້ ເຊັ່ນມື ຫຼືວ່າໜວດ ຄືປາໝຶກຊີ້ນະ. ເຮົາກໍເລີຍແບບເຫັນໃນໜັງ ຫຼືໃນກາຕູນທີ່ແບບເອລ້ຽນບາງທີອາດຈະເປັນຕົວປາໝຶກ ທີ່ວ່າສາມາດ ມີຫົວແລ້ວກໍເປັນຕົວປາໝຶກ ເປັນພາບຈຳ ຈັບນັ້ນຈັບນີ້ ຫຼືເປັນມືຄົນປົກກະຕິຊີ້ນະ. ຢູ່ກັບຕໍ່ກາຕູນຫຍັງກໍມີ. ເພາະວ່າການທີ່ເຮົາມີປັນຍາແລ້ວ ເຮົາຕ້ອງໄປສ້າງເຄື່ອງມື ສ້າງນັ້ນສ້າງນີ້ ເຮົາແບບຈະມີວັດທະນະທຳ ໂຊຊາຍຕີ້ຂຶ້ນ. ແລະອັນສຸດທ້າຍຫັ້ນແມ່ນຄວາມສາມາດໃນການໃຊ້ພະລັງງານ ຫຼືວ່າໄຟ ຫຼືໄຟຟ້າ. ເຊິ່ງ ໄຟຟ້າ ອັນຂໍ້ກຳນົດຕົວນີ້ນະ ເປັນອີກຂໍ້ກຳນົດໜຶ່ງທີ່ແບບວ່າເຮັດໃຫ້ສັດບາງໂຕໃນໂລກ ຄືສົມມຸດສັດທີ່ຢູ່ໃນນ້ຳ ບໍ່ສາມາດພັດທະນາມາເທົ່າກັບຄົນໄດ້ ຄືປາໝຶກ. ປາໝຶກເຂົາເຈົ້າວ່າເປັນສັດທີ່ວ່າມີປັນຍາ ເປັນສັດທີ່ສະຫຼາດ ແມ່ນ ແຕ່ວ່າມັນບໍ່ສາມາດສ້າງເຄື່ອງມື ຫຼືວ່າມີວັດທະນະທຳສັງຄົມຄືກັບເຮົາໄດ້ ຍ້ອນວ່າມັນຢູ່ໃນນ້ຳ ບໍ່ມີແບບສ້າງສິ່ງທີ່ແບບອຳນວຍຄວາມສະດວກໃຫ້ມັນຊີ້ນະ. ເອລ້ຽນສຳລັບເຮົາກໍເລີຍບາງທີອາດຈະເປັນອີ່ຫຍັງທີ່ຄ້າຍໆກັບເຮົາ ມີມື ມີຫຍັງທີ່ວ່າສາມາດຈັບນັ້ນຈັບນີ້ໄດ້ ແລ້ວກໍອາດຈະມີສະໝອງທີ່ໃຫຍ່ຂຶ້ນ ໃຫຍ່ ຫຼືແບບເທົ່າເຮົາ ຫຼືໃຫຍ່ກວ່າເຮົາກໍມີ. ຄັນໃຫ້ທຸກຄົນທີ່ຟັງຢູ່ຄິດພາບຕາມ ກໍອາດຈະເປັນປະມານແບບວ່າເປັນໜ້າຕາຄ້າຍໆຄົນກໍໄດ້ ລະມີຫົວໃຫຍ່ໆ ລະມີມື ມີແຂນ ມີຂາ ແຂນຂາກໍອາດຈະແບບ ເພື່ອໄວ້ແບບຍ່າງໄປນັ້ນໄປນີ້ ແລ້ວກໍສ້າງເຄື່ອງມືເນາະ. ຫຼັກໆກໍຄືຊິແມ່ນເລື່ອງຂອງການສ້າງເຄື່ອງມື. ແມ່ນ ເພາະເຮົາມີປັນຍາ ເຮົາຕ້ອງເອົາມາໃຊ້ອີ່ຫຍັງຊີ້ນະ ພັດທະນາວິທະຍາການອີ່ຫຍັງປະມານນີ້ເນາະ. ອັນນັ້ນໃນມຸມຂອງໂຢເນາະ. ແມ່ນ ໄອ້ຕ້ອມເດວ່າຈັ່ງໃດ? ຄິດວ່າຈັ່ງໃດ? ສຳລັບອ້າຍ ອ້າຍຄິດວ່າ ກະເບິ່ງມາຈາກໃນໜັງຊະເນາະ ເຮົາຊິເວົ້ານະ ມັນຈະອອກເປັນຟິກຊັນໜ້ອຍໜຶ່ງຫັ້ນນະ. ສ່ວນຫຼາຍເຮົາຊິເຫັນເນາະ ຄືໂຢເວົ້າຫັ້ນແຫຼະ ຈະເປັນແບບໂຕຄ້າຍໆຄົນ ຫົວໃຫຍ່ໆແດ່ ຕາໃຫຍ່ໆໂລໆ ບໍ່ມີດັງ ແລ້ວກະເປັນຜິວຊີດໆ ບໍ່ມີຮອດ ອາດຈະສີຂຽວ ແມ່ນ ສີຂຽວກໍມີ ແມ່ນ ແລ້ວກະບໍ່ມີຜົມ ບໍ່ມີຂົນຫຍັງເລີຍ ໃຫຍ່ໆຈ່ອຍໆ ອັນນີ້ຕາມພາບຈຳທີ່ເຮົາເຫັນໃນໜັງຕ່າງໆຫັ້ນນະ. ແຕ່ວ່າກໍມີອີກມຸມໜຶ່ງຫັ້ນນະ ຄືໃນທາງວິທະຍາສາດນະ ຄຳວ່າເອລ້ຽນອາດຈະບໍ່ແມ່ນມະນຸດກໍມີແນວນີ້ນະ ອາດຈະເປັນແບບສັດ ສິ່ງມີຊີວິດແບບເລັກໆນ້ອຍໆຊື່ໆ ເປັນຈຸລິນຊີ ແບບອາດຈະເປັນເຊວດຽວກໍມີທີ່ເຮົາເຫັນຫັ້ນນະ. ເຊິ່ງໂຕນີ້ມັນກໍຊິບໍ່ມີປັນຍາຫຍັງເທົ່າກັບຄົນເຮົາຫັ້ນນະ ແມ່ນບໍ່? ມັນເປັນໂຕນ້ອຍໆ ແບບພື້ນຖານ ກໍຖືວ່າເປັນເອລ້ຽນແລ້ວ ຄັນໃນທາງວິທະຍາສາດຫັ້ນນະ. ກໍເລີຍຄິດວ່າ ແມ່ນໆ ເອລ້ຽນອາດຈະເປັນສິ່ງທີ່ມີຊີວິດແບບນັ້ນບໍ່ ທີ່ເຮົາຍັງບໍ່ທັນຄົ້ນພົບ ເຮົາຍັງບໍ່ທັນເຫັນ ເພາະມັນກໍນ້ອຍ ນ້ອຍຫຼາຍນະ. ຄືມີໃນທິດສະດີຂອງນັກວິທະຍາສາດກໍບໍ່ໄດ້ໄກດອກ ຢູ່ໃນດາວພະຫັດເຮົາບໍ ທີ່ວ່າມັນມີພວກດວງຈັນຫຍັງຫຼາຍໆເນາະ ດາວບໍລິວານມັນ ຫຼືວ່າເປັນດາວເສົານີ້ ອາດຈະມີບາງດວງທີ່ແບບວ່າຢູ່ໃນຫັ້ນຫັ້ນນະ ມີສິ່ງມີຊີວິດຢູ່ບໍ່? ເຂົາເຈົ້າຕັ້ງຄຳຖາມ ເຊັ່ນວ່າມັນຢູ່ໃນພື້ນຜິວບໍ່ໄດ້ ແຕ່ວ່າມັນອາດຈະໄປຢູ່ໃນ ໃຕ້ດິນ ໃຕ້ດິນບໍ່ ຫຼືວ່າອາດຈະໄປຢູ່ໃນເມກບໍ່ ໃນທີ່ບ່ອນທີ່ວ່າມັນເອື້ອອຳນວຍຕໍ່ການມີຊີວິດຢູ່ຫັ້ນນະ ກໍອາດຈະເປັນແບບນັ້ນກໍໄດ້ບໍ່ຫັ້ນນະ. ແມ່ນ ກໍເລີຍຄິດອີກມຸມໜຶ່ງຫັ້ນນະ ມັນອາດຈະບໍ່ໄດ້ແມ່ນໂຕໃຫຍ່ໆ ເຮົາແນມເຫັນ ສ່ວນເປັນໂຕນ້ອຍໆ ນັ້ນກະ ເພາະວ່າ ເປັນເອລ້ຽນບໍ? ຄ້າຍໆວ່າເຮົາຈື່ພາບຈຳວ່າມັນຕ້ອງເປັນແບບຄ້າຍໆເປັນຄົນຜິວຊີດໆ ອີ່ຫຍັງ ແຕ່ຄວາມຈິງມັນອາດຈະມີຫຼາຍກວ່ານັ້ນ ຕ້ອງເປັນຈັ່ງຊັ້ນກໍໄດ້ ເພາະວ່າ ເວລາເຮົາແປຄຳວ່າເອລຽນອອກມາເປັນພາສາລາວເຮົານະ ເຮົາມັກໃຊ້ຄຳວ່າມະນຸດຕ່າງດາວ. ດ້ວຍຄຳວ່າມະນຸດ ມັນກໍເລີຍເຮັດໃຫ້ເຮົາຄິດພາບໄປວ່າ ມັນຕ້ອງຄ້າຍມະນຸດ ຄ້າຍກັບຄົນ ອາດຈະແປງເປັນສິ່ງມີຊີວິດຕ່າງດາວ. ແມ່ນໆ ກໍເລີຍຄິດວ່າເປັນແນວນັ້ນບໍ່ນະ. ແມ່ນ ໜ້າສົນໃຈ. ໂອເຄ ໂຕນີ້ກໍແລ້ວແຕ່ທຸກຄົນຊິນຳໄປຈິນຕະນາການ ຫຼືວ່າຊິໄປເຮັດການຣີເສີດຕໍ່ວ່າມັນສະຫຼຸບແລ້ວມັນອາດຈະເປັນສິ່ງທີ່ມີຊີວິດທີ່ວ່າບໍ່ໄດ້ຢູ່ດາວເຮົາ ແຕ່ຢູ່ນອກໂລກ ແລ້ວກະອາດຈະມີການປັບໂຕເນາະ ເຂົາເຈົ້າເອີ້ນວ່າປັບໂຕຕາມສະພາບແວດລ້ອມທີ່ເຂົາເຈົ້າຢູ່ ເພື່ອໃຫ້ເຂົາເຈົ້າຢູ່ໄດ້ ແລ້ວກະແບບຄ້າຍໆມີການວິວັດທະນາການອີ່ຫຍັງກໍຕາມເຂົາເຈົ້າ. ແຕ່ໜ້າຕາທີ່ເຮົາເຫັນທຸກມື້ນີ້ມັນອາດຈະບໍ່ແມ່ນໜ້າຕາທີ່ແທ້ເຂົາເຈົ້າ ຫຼືໜ້າຕາທີ່ແທ້ເຂົາເຈົ້າມັນອາດຈະແຮງມີຄວາມຊັບຊ້ອນໄປກວ່ານັ້ນອີກ. ລະ ໂອເຄ ຫຼັງຈາກເລື່ອງທີ່ວ່າເຮົາຄາດເດົາ ເອີ້ນວ່າຄາດເດົາໄດ້ບໍ່? ຄາດເດົາເລື່ອງຂອງໜ້າຕາຂອງເອລຽນອີ່ຫຍັງຫັ້ນນະ ມັນເອີ້ນວ່າການຄາດເດົາໄດ້ບໍ່? ຈິນຕະນາການກໍໄດ້ ເພາະວ່າເຮົາບໍ່ຮູ້ແນ່ຊັດວ່າເປັນຈັ່ງໃດ. ໂອເຄ ມັນຊິມາຕໍ່ຢູ່ຫົວຂໍ້ນີ້ ແບບວ່າທັງສອງຄົນນີ້ມີເຫດການໃດ ຫຼືວ່າມີເລື່ອງໃດທີ່ເຮົາເຄີຍໄປອ່ານ ໄດ້ໄປຟັງພອດແຄສບໍ່ ຫຼືວ່າເລື່ອງອີ່ຫຍັງຕ່າງໆແຫຼະ ທີ່ເຮັດໃຫ້ເຮົາຮູ້ສຶກສົນໃຈມະນຸດຕ່າງດາວ ແລ້ວເຮັດໃຫ້ເຮົາຄິດວ່າມັນມີຢູ່ຈິງ? ໂດຍ ແຊສູ່ຟັງແດ່ ອີ່ຫຍັງທີ່ມາທຣິກເກີໃຫ້ເຮົາຮູ້ສຶກວ່າ ມັນມີ ເຮົາຄິດແລ້ວວ່າມັນຄືຊິມີແທ້ແຫຼະຫັ້ນນະ ມີເຫດການໃດບໍ່? ຄັນຊິເວົ້າກໍອະວະກາດເຮົາຫັ້ນນະ ບໍ່ແມ່ນອະວະກາດເນາະ ອັນນັ້ນຫຍັງເກາະ ຢູນິເວີສ ຈັກກະວານ ມັນກວ້າງແຮງ ແບບກວ້າງຈົນເຮົາຈິນຕະນາການບໍ່ໄດ້ແລ້ວວ່າມັນກວ້າງເທົ່າໃດຫັ້ນນະ. ຄິດວ່າມັນຕ້ອງມີບ່ອນໃດບ່ອນໜຶ່ງແຫຼະໄປ ທີ່ມັນມີສິ່ງມີຊີວິດ ເພາະວ່ານັກວິທະຍາສາດເອງເຂົາເຈົ້າກໍຍັງເຊື່ອແບບນັ້ນຫັ້ນນະ ແລ້ວກໍພຽງແຕ່ວ່າຕອນນີ້ຫັ້ນນະ ດ້ວຍຄວາມທີ່ມັນຫ່າງໄກກັນຫຼາຍຫັ້ນນະ ເຮົາກໍເລີຍຍັງບໍ່ທັນຄົ້ນພົບອີ່ຫຍັງຫັ້ນນະ. ມີຫຼາຍປັດໄຈ ແມ່ນ ມີຫຼາຍປັດໄຈແຮງທີ່ເຮັດໃຫ້ເຮົາບໍ່ສາມາດໄປຫາເຂົາເຈົ້າໄດ້ ຫຼືວ່າຄົ້ນຫາເຂົາເຈົ້າເນາະ ມັນໄກ ມັນກວ້າງຫັ້ນນະ. ແຕ່ວ່າອັນນີ້ຄັນຊິເວົ້າເນາະ ເປັນຄົນທີ່ມັກເບິ່ງໜັງ ເບິ່ງຊີຣີແນວນີ້ຫັ້ນນະ ຄືຊີຣີເລື່ອງລ່າສຸດທີ່ເບິ່ງຫັ້ນນະ ກ່ຽວກັບເລື່ອງອະວະກາດ ແລ້ວກໍຮູ້ສຶກວ່າຕົວເອງມັກຫັ້ນນະ ກໍເປັນ Three Body Problems ຢູ່ໃນ Netflix ເຊິ່ງສ້າງມາຈາກນິຍາຍຂອງຈີນອີກບາດໜຶ່ງ ເຂົາເຈົ້ານຳສະເໜີອອກມາໄດ້ດີແຮງ ແລ້ວກະມີຄວາມສົມຈິງ ຄັນຊິເວົ້າຫັ້ນນະ ກະຍັງອີງໃສ່ວິທະຍາສາດ ແມ່ນໆ ເຊິ່ງຕົວເລື່ອງອັນນີ້ນະ ແບບສັ້ນໆເນາະ ກໍຄືມັນເວົ້າເລື່ອງຂອງນັກວິທະຍາສາດທີ່ຢູ່ໂລກຫັ້ນນະ ສາມາດຕິດຕໍ່ ໄດ້ຮັບສັນຍານຈາກຕ່າງດາວ ແລ້ວກະຕິດຕໍ່ກັນໄປ ມີສະປອຍໜ້ອຍໜຶ່ງເນາະ spoiler alert ເດີ ຫັ້ນແຫຼະ ໂອເຄ ກໍຄືອັນນ່າ ເຂົາເຈົ້າຕິດຕໍ່ກັນ ແລ້ວກະເຮັດໃຫ້ມະນຸດຕ່າງດາວຫັ້ນນະ ຢາກເດີນທາງມາໂລກເພື່ອມາຍຶດເອົາໂລກແນວນີ້ຫັ້ນນະ. ເຮົາກໍເລີຍຄິດວ່າໃນຄວາມເປັນຈິງຫັ້ນນະ ຢູ່ໃນຄວາມເປັນຈິງຂອງເຮົາຫັ້ນນະ ມັນກໍຄືຊິມີອີ່ຫຍັງແບບນີ້ຢູ່ ແຕ່ວ່າເຮົາບໍ່ທັນຄົ້ນພົບມັນເທື່ອຫັ້ນນະ. ມັນຕ້ອງມີຈັກບ່ອນໃດບ່ອນໜຶ່ງແຫຼະ ຢູ່ໃນຈັກກະວານຂອງເຮົາ ທີ່ມັນຈະມີສິ່ງມີຊີວິດຢູ່ຫັ້ນນະ. ແລະ ໂຕທີ່ເຮັດໃຫ້ເຊື່ອກະ ໃນຊີຣີໂຕນີ້ມັນກະໜ້າເຊື່ອ ແລະກະໃນທິດສະດີຂອງທາງນັກດາລາສາດເອງຫັ້ນນະ ທີ່ເຂົາເຈົ້າກໍພະຍາຍາມຄົ້ນຫາອີ່ຫຍັງຫຼາຍໆອັນຫັ້ນນະ ກໍຄິດວ່າມັນໜ້າຈະມີ ເຊິ່ງປັດຈຸບັນນີ້ມັນກະເລີ່ມມີການນຳໃຊ້ພວກກ້ອງອະວະກາດຫຍັງເນາະ ຕ່າງໆ ໃນການມາສະແກນທ້ອງຟ້າຂອງເຮົາ ສະແກນຢູ່ໃນອະວະກາດເບິ່ງວ່າ ມັນມີດາວດວງໃດທີ່ມີຄວາມເປັນໄປໄດ້ທີ່ວ່າມັນມີຄວາມຄ້າຍໂລກຂອງເຮົາ ທີ່ວ່າຈະມີສິ່ງມີຊີວິດຢູ່ໄດ້ນະ ເພາະວ່າຄັນຕາມຫຼັກການເຮົາເນາະ ດ້ວຍຄວາມທີ່ເຮົາຢູ່ໂລກເນາະ ໂລກເຮົາມັນມີສະພາບທີ່ແບບເອື້ອອຳນວຍຕໍ່ການມີຊີວິດຫັ້ນນະ ມີນ້ຳ ມີອອກຊີເຈນ ມີນັ້ນມີນີ້ຫຼາຍອັນ ມີອາຫານ ມີໄລຍະຫ່າງທີ່ຫຍັງເກາະ ເໝາະສົມ ຈາກ ດາວເລິກຂອງເຮົາຫັ້ນນະ ດາວເລິກຂອງເຮົາກໍຄືດວງອາທິດຫັ້ນນະ ເປັນໂຊນເຂດທີ່ວ່າສາມາດປອດໄພ ແລ້ວກໍສາມາດມີສິ່ງມີຊີວິດຢູ່ໄດ້ ໃນການຢູ່ອາໄສ. ແມ່ນໆ ແມ່ນບໍ່ໂຢງ ແລະ ອັນນ່າ ເຂົາກໍເລີຍເອົາໂຕນີ້ຫັ້ນນະ ມາເປັນຕົວວາງໃນການສະແກນຫາດາວອື່ນທີ່ຢູ່ນອກລະບົບສຸລິຍະເຮົາ ກໍເລີ່ມຄືວ່າຊີຣຽສເນາະ. ບໍ່ເປັນຫຍັງ. ນີ້ແຫຼະມ່ວນ ກຳລັງມ່ວນເລີຍແຫຼະ. ແມ່ນໆ ກໍເລີຍວ່າຫັ້ນແຫຼະ ເຂົາກໍສະແກນໄປ ກໍໄປເຈີດາວບາງດວງທີ່ອາດຈະມີ ແລ້ວກໍໂຕລ່າສຸດທີ່ວ່າທາງນັກວິທະຍາສາດເຂົາເຈົ້າໃຊ້ກ້ອງອະວະກາດຮັບເບິນເນາະ. ຂ່າວລ່າສຸດແມ່ນກ້ອງຈຸລະທັດເຈມສ໌ ເວັບ ກວດພົບ ຮັບເບິນວ່າຊັ້ນ ເວົ້າໄປເລີຍ ເຈມສ໌ ເວັບ ໂອເຄ ຂໍໂທດ. ບໍ່ເປັນຫຍັງ ອັນກວດພົບ ເອີ້ນວ່າເປັນໄບໂອແມສ ຫຼືວ່າເປັນຊີວະພາບ ກ້ອນຊີວະພາບຊະນິດໜຶ່ງທີ່ວ່າໃກ້ຄຽງກັບສິ່ງມີຊີວິດຢູ່ໂລກ. ເປັນຢູ່ດາວທີ່ວ່າແບບມີຄວາມເໝາະສົມໃນການມີຊີວິດ ຄືຢູ່ກັບໂລກເລີຍ ເຊິ່ງຫ່າງຈາກໂລກນີ້ປະມານອັນ 24 ປີແສງ. ເຮົາຕ້ອງເດີນທາງຈັກປີຈັ່ງຮອດ ຄັນເອົາຄວາມໄວສ່ຳແສງ? ຄວາມໄວແສງແມ່ນ 300,000 ກິໂລແມັດຕໍ່ວິ. 300,000 ກິໂລແມັດຕໍ່ວິ. ເດີນທາງ 124 ປີຈັ່ງຮອດ. ປົກກະຕິດຽວນີ້ເຮົາຂັບລົດກະ 100 ກິໂລແມັດກະຖືວ່າໄວລະ. ແມ່ນ. ແມ່ນ. ແລ້ວໃນອະວະກາດຕອນນີ້ ຕາມຂໍ້ມູນທີ່ເຮົາຄົ້ນມາຫັ້ນນະ ເຮົາເດີນທາງໃນອະວະກາດໄດ້ໄວສຸດອະ ມີແຕ່ປະມານ 30,000 ກວ່າໆກິໂລແມັດຕໍ່ຊົ່ວໂມງ ໄວສຸດແລ້ວໂຕນັ້ນນະ ແລະ ຖ້າວ່າ ແມ່ນ ຕ້ອງເດີນທາງໄວຂຶ້ນ 10 ເທົ່າ. ແມ່ນ ແລະ ຖ້າວ່າເອົາສະປີດສ່ຳນັ້ນນະ ຕ້ອງໃຊ້ເວລາ 3 ລ້ານກວ່າປີ ຈຶ່ງຊິຮອດ. ເຊິ່ງມັນກະຍັງເປັນໄປໄດ້ຍາກ ວ່າເຮົາຈະຢືນຢັນໄດ້ແທ້ໆນະ ວ່າມັນມີສິ່ງມີຊີວິດຢູ່ແທ້ນະ. ແຕ່ວ່າເຫດການ ຫຼືວ່າເລື່ອງຂອງໄອ້ຕ້ອມກໍແມ່ນປະມານແບບວ່າເບິ່ງຊີຣີສ ກໍມີຫຼັກຖານອ້າງອີງທາງວິທະຍາສາດ. ມັນເຊື່ອມກັບທາງວິທະຍາສາດ ເພາະວ່າ ເຂົາເຈົ້າ ເຮົາຈະມີເວົ້າເສີມອີກ. ໂອເຄ ດຽວຕໍ່ຂອງໂຢເລີຍກໍໄດ້. ໂອເຄ. ຄຳຖາມແມ່ນວ່າ ຖາມວ່າເຮົາເຊື່ອບໍ່ວ່າເອລຽນມີແທ້ບໍ່ ຫຼືສິ່ງມີຊີວິດນອກໂລກມີແທ້ແມ່ນບໍ່? ຄຳຖາມມັນຈະເປັນປະມານວ່າ ແມ່ນຫຍັງທີ່ໄປທຣິກເກີໃຫ້ເຮົາເຊື່ອວ່າມັນມີແທ້? ໂອເຄ ອັນນີ້ຫັ້ນເປັນຄົນທີ່ມັກເລື່ອງลี้ລັບແບບມະນຸດຕ່າງດາວຫຍັງຢູ່ແລ້ວເນາະ. ເວລາໄປເສີດຊ່ວງຫຼັງ ໄປເສີດເບິ່ງທິດສະດີຕ່າງໆ ມັນຈະເປັນທິດສະດີທີ່ເອີ້ນວ່າ Fermi Paradox. Fermi Paradox. ເປັນຊື່ຂອງນັກວິທະຍາສາດຄົນໜຶ່ງດອກ ທີ່ວ່າລາວຄິດ ລາວຄຳນວນມາເບິ່ງລະວ່າ ດວງດາວໃນຈັກກະວານນີ້ນະ ມັນມີຫຼາຍແຮງ ຫຼາຍຈົນວ່າແບບບໍ່ມີທາງເປັນໄປໄດ້ເລີຍ ຈະບໍ່ມີສິ່ງມີຊີວິດ. ແຕ່ເຮົາຫັ້ນບໍ່ມີຫຼັກຖານເລີຍ ໃນການທີ່ໄປຄົ້ນພົບສິ່ງມີຊີວິດຢູ່ໃນຈັກກະວານຕ່າງໆນະ. ແລ້ວລາວກໍເລີຍເປັນທິດສະດີ ມັນ Paradox ແປວ່າຄວາມຍ້ອນແຍ້ງ. ມັນກໍເລີຍຍ້ອນແຍ້ງກັນທີ່ວ່າ ເປັນຫຍັງເຮົາຄຳນວນມາແລ້ວມັນຕ້ອງມີ ແຕ່ວ່າຕາມຕົວຈິງເຮົາຄືບໍ່ເຫັນຊີ້ນະ. ເຮົາຄືຍັງບໍ່ຄົ້ນພົບ. ແລະ ມັນເປັນທິດສະດີຕັ້ງຕົ້ນເພື່ອໃຫ້ເປັນທິດສະດີອື່ນມາເສີມຕໍ່ ຄືໃນເລື່ອງຊີຣີ Three Body Problem ຂອງອ້າຍຕ້ອມຫັ້ນນະ ມັນຈະເວົ້າອີກທິດສະດີໜຶ່ງທີ່ເປັນທິດສະດີທີ່ Dark Forest. Dark Forest ຈະເປັນທິດສະດີທີ່ປຽບທຽບງ່າຍໆແມ່ນ ຄືເຮົາຢູ່ໃນປ່າ ປ່າທີ່ມືດມິດ ປ່າທີ່ອັນຕະລາຍ ແລ້ວເຮົາເປັນມົດ. ເຮົາອາດຈະເປັນມົດ ຫຼືເປັນນັກລ່າ ເຮົາບໍ່ຮູ້ ເຮົາບໍ່ເຄີຍເຈີໃຜເລີຍຫັ້ນນະ. ເຮົາບໍ່ເຄີຍເຈີສິ່ງມີຊີວິດອື່ນເລີຍ. ເວລາເຮົາເຈີ ເຮົາຈະມີສອງທາງເລືອກ. ທາງເລືອກໜຶ່ງກໍຄືເຮົາໄປຜູກມິດນຳ, ທາງເລືອກທີສອງແມ່ນເຮົາຈັດການກ່ອນ ເພື່ອໃຫ້ເຮົາປອດໄພ, ເຮົາຈະບໍ່ເປັນຫຍັງຊີ້ນະ. ເພາະວ່າການທີ່ເຮົາບໍ່ຮູ້ເລີຍວ່າຄົນທີ່ຢູ່ໃນປ່າດຽວກັນກັບເຮົານະ ແມ່ນໃຜແດ່ ແລະ ເຂົາເຈົ້າເປັນອັນຕະລາຍ ຫຼື ເປັນມິດບໍ່, ເຮົາກໍເລີຍຈຳເປັນຕ້ອງເລືອກ. ສ່ວນໃຫຍ່ແລ້ວຕາມທິດສະດີເພິ່ນບອກວ່າ ຄົນທີ່ຢູ່ຈັກກະວານນະ ເຂົາເຈົ້າເລືອກທີ່ຈະບໍ່ເປີດເຜີຍຕົວຕົນ, ຈະບໍ່ເລືອກເຂົ້າຫາໃຜ. ຄັນເຂົ້າຫາ ຫຼື ມີຄົນເຂົ້າຫາ ແມ່ນຕ້ອງຈັດການ. ມັນກໍເລີຍເປັນໜຶ່ງໃນເຫດຜົນທີ່ວ່າ ເອລຽນ ຫຼືວ່າສິ່ງມີຊີວິດນອກໂລກຫັ້ນນະ ຈະພະຍາຍາມບໍ່ຕິດຕໍ່ຫາກັນ. ຍ້ອນວ່າຢ້ານວ່າຄັນເຮົາຕິດຕໍ່ແລ້ວ ຄົນນັ້ນສົມມຸດເກັ່ງກວ່າເຮົາ ເຮົາກໍຕ້ອງຈັດການ ຫຼືວ່າເຮົາຫັ້ນຊິຖືກຈັດການຫຍັງຊີ້ນະ. ຄ້າຍໆວ່າມັນຊິໄປເປັນຄ້າຍໆການເລີ່ມກົນໄກຂອງວັດທະຈັກ ກໍຄືຄົນຜູ້ນ້ອຍນີ້ຊິຖືກລ່າ ແລ້ວຜູ້ທີ່ໃຫຍ່ກວ່ານີ້ກໍຊິລ່າຜູ້ນ້ອຍ ອີ່ຫຍັງປະມານນັ້ນ. ເຂົາເຈົ້າກໍມັກປຽບທຽບກັນ ຄືແບບ ຄືຊາວອັງກິດຫັ້ນເພິ່ນໄປບຸກເບີກຢູ່ທະວີບອາເມລິກາ ໄປຢູ່ອາເມລິກາເນາະ ແລ້ວເພິ່ນກໍໄປເຫັນຊາວອິນເດຍແດງອີ່ຫຍັງຊີ້ນະ ເພິ່ນກໍເຫັນວ່າເປັນຄົນທີ່ວ່າດ້ອຍກວ່າເຮົາ ເຮົາກໍສາມາດໄປກົດຂີ່ຂົ່ມເຫງເຂົາເຈົ້າໄດ້. ອາດຈະຍ້ອນຢາກຍຶດພື້ນທີ່ ຍຶດພື້ນທີ່ ຫຼືວ່າເອົາຜົນປະໂຫຍດຂອງຕົວເອງເປັນກ່ອນ ເພື່ອໃຫ້ເຮົາຢູ່ລອດຕໍ່ໄປ. ແລ້ວໃນເລື່ອງ Three Body Problem ຫັ້ນນະ ກະຊິຂະຫຍາຍຫຼາຍໆຢ່າງນອກຈາກທິດສະດີນີ້ອີກ. ມັນຈະເປັນ ອັນນີ້ມັນຫາກໍມີຊີຊັນດຽວ ຈາກນິຍາຍສາມເຫຼັ້ມ ເພິ່ນກໍເລີຍແບບຊິມີອີກຫຼາຍໆທິດສະດີ. ໜ້າສົນໃຈ ຕ້ອງໄດ້ໄປນຳ ໄປນຳແລ້ວເດ້ນີ້ ແນະນຳເລີຍ. ໂອເຄ ໂອເຄ ໂອເຄ. ສະຫຼຸບງ່າຍໆກໍຄື ຝັ່ງຂອງໂຢນີ້ຊິເປັນ ໄປອ່ານທິດສະດີມາ ແລ້ວກໍມາຄິດຕໍ່ ແລ້ວກໍຄິດວ່າຄວາມເປັນໄປໄດ້ມັນສູງ. ແຕ່ຄັນຄິດໃຫ້ມຸມສ່ວນໂຕຂ້ອຍ ຂ້ອຍກໍຄິດວ່າ ຈັກກະວານມັນບັກກວ້າງໆ ມັນກໍບໍ່ໜ້າຈະມີແຕ່ເຮົາດອກ ທີ່ອາໄສຢູ່ນີ້ ແລະ ແບບວ່າ ເຮົາຫັ້ນນະພະຍາຍາມໄປຄົ້ນຫາເຂົາເຈົ້າຢູ່ ແຕ່ບາງເທື່ອເຂົາເຈົ້າບໍ່ຢາກໃຫ້ເຮົາເຈີ ເຂົາເຈົ້າກໍອາດຈະເປັນໄປໄດ້ຫັ້ນນະ. ມິດຢູ່ນັ້ນ. ແມ່ນໆໆ ມັນກະຊິມາເຮັດໃຫ້ເລື່ອງຂອງໂຢນີ້ມີນ້ຳໜັກບ່ອນທີ່ວ່າ ຖ້າຜູ້ໃດຜູ້ໜຶ່ງເຫັນຜູ້ໃດຜູ້ໜຶ່ງແລ້ວ ເຮົາຈະເບິ່ງວ່າເຂົາເຈົ້າມີຜົນປະໂຫຍດ ຫຼືວ່າ ເປັນອັນຕະລາຍບໍ່? ເປັນອັນຕະລາຍບໍ່? ຄັນສົມມຸດວ່າມັນມີຜົນປະໂຫຍດ ມະນຸດເຮົາເວົ້າບໍ່ໄດ້ເນາະ ບາງທີມັນອາດຈະມີເລື່ອງຂອງການແບບວ່າ ໂອເຄ ເຮົາເຫັນດາວນີ້ ມີຄວາມເປັນໄປໄດ້ທີ່ຊິແບບວ່າ ເຮົາສາມາດເຮັດຫຍັງກັບເຂົາເຈົ້າໄດ້ ແລ້ວເຂົາເຈົ້າມີຜົນປະໂຫຍດນຳເຮົາ ມັນອາດຈະເປັນຜົນເສຍຕໍ່ກັບເຂົາເຈົ້າກໍມີ. ມັນອາດຈະເປັນເລື່ອງແບບນັ້ນ. ຍັງມີອີກສອງສາມທິດສະດີເລີຍ ຄັນຢາກໃຫ້ເລົ່າ. ເອີຍ ໄດ້ໆໆໆ ເລົ່າມາເລີຍ ຈັດມາເລີຍ. ອີກອັນໜຶ່ງ ເລົ່າແບບຍ້ອນກັບຂອງອ້າຍຕ້ອມກໍໄດ້ ແມ່ນບາງທີເຮົາອາດຈະເບິ່ງຜິດບ່ອນກໍໄດ້ ແບບວ່າ ຄືອັນໂຕອ້າຍຕ້ອມບອກວ່າສິ່ງມີຊີວິດອາດຈະບໍ່ໄດ້ເປັນຂະໜາດສ່ຳເຮົາ. ແມ່ນ. ອາດຈະເປັນຂະໜາດເປັນເຊວ ເປັນອີ່ຫຍັງນ້ອຍໆ ແບບວ່າເຂົາເຈົ້າຢູ່ຄົນລະບ່ອນກັບເຮົາ ຄົນລະມິຕິຊື່ໆ ເຮົາກໍເລີຍບໍ່ເຫັນ. ອີກອັນໜຶ່ງກໍເປັນເລື່ອງການເດີນທາງຂ້າມຈັກກະວານ ວ່າການທີ່ເຮົາຈະເດີນທາງຂ້າມຈັກກະວານນະ ໃນອັນທິດສະດີເພິ່ນຈະມັກໃຊ້ຄຳວ່າວ່ອງໄວເກືອບເທົ່າແສງ. ເພາະວ່າຕາມທິດສະດີວິທະຍາສາດ ບໍ່ມີອີ່ຫຍັງທີ່ສາມາດເດີນທາງໄວເທົ່າແສງໄດ້. ທິດສະດີແມ່ນ ອັນນີ້ເວົ້າແບບຫຍໍ້ໆເນາະ ການທີ່ເຮົາຈະເດີນທາງໄວເກືອບເທົ່າແສງ ເຮົາຕ້ອງເພີ່ມເລັ່ງຄວາມໄວຂຶ້ນເລື້ອຍໆ ເລື້ອຍໆ ຈົນວ່າມວນຂອງເຮົາຫັ້ນນະ ຂະຫຍາຍໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ ແລະ ແຮງມວນເຮົາໃຫຍ່ສ່ຳໃດກໍຕາມ ເຮົາກໍຈະເດີນທາງຊ້າລົງ ຊ້າລົງ ມັນຈະເລັ່ງບໍ່ຂຶ້ນ. ແລ້ວບັດນີ້ເຮົາຊິໄປເດີນທາງຈາກບ່ອນນີ້ໄປຫາບ່ອນນີ້ຈັ່ງໃດ ແບບຊິໄປຫາກັນຈັ່ງໃດ ໂດຍທີ່ແບບເຮົາຊິມາຫັກລ້າງທິດສະດີວິທະຍາສາດຊີ້ນະ. ຄ້າຍໆວ່າ ເຂົາເຈົ້າເອີ້ນຫຍັງ ປັດໄຈທີ່ມັນຊິເຮັດໃຫ້ເຮົາເດີນທາງ ໄປຫາກັນ ໄດ້ ທຽບເທົ່າ ຄວາມໄວທຽບເທົ່າແສງ ມັນເປັນໄປບໍ່ໄດ້. ເປັນໄປບໍ່ໄດ້. ຄ້າຍໆແບບວ່າ ທາງໜຶ່ງ ຄັນເຮົາຢາກໄວຂຶ້ນ ມວນຂອງເຮົາມັນຕ້ອງເພີ່ມຂຶ້ນ ເຊິ່ງມັນຊິເປັນກຣາຟແບບ ຄິດເປັນຕົວ X ກໍໄດ້. ແມ່ນ ກຣາຟຕົວໜຶ່ງມັນກຳລັງພຸ່ງຂຶ້ນ ແລ້ວໂຕເຮົາໃຫຍ່ຂຶ້ນ ເຊິ່ງ ນະເວລານັ້ນ ອີກກຣາຟໜຶ່ງມັນຂຶ້ນມາຄື ຖ້າມວນເຮົາໃຫຍ່ຂຶ້ນ ເຮົາກໍແຮ່ງຊິເດີນທາງຊ້າລົງ. ແມ່ນ ມັນຈະຖ່ວງກັນ. ແລ້ວມັນກໍຊິເປັນຕົວ X ມັນກໍຄືເປັນ ມັນບໍ່ສາມາດປະຈົບກັນໄດ້. ຄັນເຂົ້າໃຈງ່າຍໆ. ແມ່ນ. ສະຫຼຸບກໍຄື ນະຕອນນີ້ມັນກໍຍັງບໍ່ສາມາດເປັນໄປໄດ້ທີ່ຊິເຮັດໃຫ້ເຮົາສາມາດເດີນທາງອອກໄປຄົ້ນຫາອີ່ຫຍັງທີ່ບໍ່ແມ່ນເຮົາ ສິ່ງທີ່ມີຊີວິດທີ່ບໍ່ແມ່ນເຮົາໄດ້ເທື່ອ. ແມ່ນ. ຫຍັງປະມານນັ້ນແມ່ນບໍ່? ຫຼືຄັນຊິເປັນໄປໄດ້ກໍອາດຈະເປັນອີ່ຫຍັງທີ່ເຮົາຍັງບໍ່ຮູ້ຊື່ໆ. ມັນອາດຈະຢູ່ອ້ອມຕົວເຮົາກໍມີທຸກຄົນ. ແມ່ນ. ມັນອາດຈະ ສິ່ງທີ່ເຮົາເຈີທຸກມື້ນີ້ມັນອາດຈະບໍ່ແມ່ນຕຶດກໍມີ ມັນອາດຈະເປັນເອລຽນເນາະ. ເອລຽນ. ໂອເຄ ໂອເຄ ມາຫົວຂໍ້ຕໍ່ໄປ ກໍຄືຕໍ່ຈາກໂຕກີ້ນີ້ເລີຍວ່າ ອີ່ຫຍັງທີ່ເຮັດໃຫ້ພວກເຈົ້າເຊື່ອ ລະຊິເຂົ້າຂໍ້ນີ້ບັດນີ້. ຂໍ້ນີ້ກໍຄືວ່າ ເຄີຍໄດ້ຍິນເລື່ອງກ່ຽວກັບເອລຽນລັກພາໂຕບໍ່? ເອລຽນລັກພາໂຕ. ຫຼາຍ ເອລຽນລັກພາໂຕ ລັກພາໂຕມະນຸດນີ້ແຫຼະ. ອາດຈະ ອັນນີ້ສ່ວນໂຕຫັ້ນເຄີຍເຫັນຢູ່ໜັງ ຢູ່ຊີຣີສ ອີ່ຫຍັງຫຼາຍໆບ່ອນ ແມ້ແຕ່ກະທັ່ງແບບພວກກາຕູນອີ່ຫຍັງຫັ້ນເນາະ. ມັນແບບຈະມີ ມັກມີເລື່ອງແບບວ່າເອລຽນນີ້ມາຈັບ ດຶງຄົນຂຶ້ນ ແລ້ວກະແບບມີແສງລົງມາ ແລ້ວກະຄົນກະລອຍວິວໆໆຂຶ້ນໄປ ຫຍັງປະມານນັ້ນ. ກໍເລີຍແບບວ່າ ດ້ວຍຄວາມທີ່ວ່າສອງຄົນນີ້ເຊື່ອເລື່ອງສິ່ງມີຊີວິດຕ່າງດາວແລ້ວແຫຼະ ລະຢາກຮູ້ວ່າເຄີຍລົງເລິກໄປຕໍ່ບໍ່ວ່າແບບ ມັນມີເລື່ອງອີ່ຫຍັງພວກນີ້ຢູ່. ລະແບບເຄີຍເຈີຂ່າວແບບໃດມາແດ່ ກ່ຽວກັບເລື່ອງເອລຽນລັກພາໂຕ ເລົ່າສູ່ຟັງແດ່. ຄັນເອລຽນລັກພາໂຕບໍ ມັນກໍຈະມີເຫດການຫຼາຍແຮງເນາະ. ແລ້ວກໍຫຼາຍຄັ້ງເລື່ອງພວກນີ້ກໍຈະຖືກນຳເອົາໄປເລົ່າ ອາດຈະເອົາໄປເຮັດເປັນຊີຣີສ ໄປເຮັດເປັນສາລະຄະດີແນວນີ້ນະ. ແຕ່ວ່າເຫດການໂຕທີ່ແບບມັນດັງແຮງຫັ້ນນະ ແມ່ນຕັ້ງແຕ່ປີ 1961 ມີເຫດການໜຶ່ງເກີດຂຶ້ນຢູ່ລັດນິວແຮມເຊີຂອງອັງກິດບໍ? ແຮມເຊີແມ່ນສະຫະລັດອາເມລິກາ. ສະຫະລັດເດ້ເນາະ. ໂອເຄ ຈື່ຜິດຈື່ຖືກ. ເຊິ່ງມັນຈະມີເຫດການທີ່ວ່າສອງຜົວເມຍຫັ້ນນະ ເຂົາເຈົ້າໄປເດດ ເຂົາເຈົ້າຂັບລົດໄປເດດກັນແລ້ວແນວນີ້ ແລະໃນຂະນະທີ່ຂັບລົດໄປຫັ້ນນະ ເຂົາເຈົ້າໄປເຈີກັບສິ່ງ ມັນເປັນຄ້າຍໆກັບຍານອະວະກາດ. ຄັນຕາມພາບທີ່ເຮົາເຫັນກໍເປັນແບບຍານແບນໆ ເປັນສີເງິນໆ ມີແສງ ມີຈານອີ່ຫຍັງບາງຢ່າງ ແລະເຂົາເຈົ້າກໍເຈີກັບແສງຕົວນັ້ນ ວາບ ຄ້າຍໆຖືກສະກົດຈິດ ແລ້ວກະເຂົາເຈົ້າເລົ່າຫັ້ນນະ ຕາມທີ່ເຂົາເຈົ້າເລົ່າໃຫ້ກັບໜັງສືພິມບໍ ເພາະວ່າຫຼັງຈາກທີ່ເກີດເຫດການ ເຂົາເຈົ້າມາເລົ່າສູ່ໜັງສືພິມຟັງຫັ້ນນະ ແມ່ນຖືກເອົາຂຶ້ນໄປໃນຍານ ແລ້ວກະມີມະນຸດຕ່າງດາວຕາມສະບັບເລີຍ ກໍຄືທີ່ເຂົາເຈົ້າເຫັນນະ ຕາມແບບສະບັບໃນໜັງ ກໍຄືຫົວໃຫຍ່ໆ ຕາໃຫຍ່ໆ ຜິວເປັນສີເງິນ ຫຍັງໃນຜິວສີຊີດໆ ບໍ່ມີຂົນຫຍັງຫັ້ນນະ ແລ້ວກະເອົາເຂົາເຈົ້າໄປ ແລ້ວກະໄປທົດລອງຫຍັງນັ້ນນີ້ ປະມານ 2 ຊົ່ວໂມງນີ້ແຫຼະ ແລ້ວກະປ່ອຍລົງມາ. ກໍເປັນແບບງົງໆຫັ້ນນະ ຄັນຕາມທີ່ຮູ້ຈັກ. ແລ້ວກະໂຕນີ້ໜ້າຈະເປັນອີ່ຫຍັງທີ່ມັນທຳອິດໆເລີຍແຫຼະ ໃນການທີ່ແບບເລົ່າເລື່ອງລາວຂອງມະນຸດຕ່າງດາວລັກພາໂຕຢູ່ໃນໂລກເຮົາຫັ້ນນະ ແລ້ວກະເປັນຈຸດເລີ່ມຕົ້ນຂອງການເອົາມາເຮັດເປັນສື່ຕ່າງໆ ເປັນໜັງບໍ ເປັນເລື່ອງລາວຊີຣີບໍ ຫຼືວ່າເລື່ອງລາວຕ່າງໆຫັ້ນນະ ແມ່ນເກີດຈາກໂຕນີ້ຫັ້ນແຫຼະ ທີ່ວ່າມັນກາຍມາເປັນ pop culture ຕາມຫຼັງ ມາເລົ່າຕາມຫຼັງຫັ້ນນະ ເປັນຮູບແບບໜັງຕ່າງໆຫັ້ນນະ ກໍແມ່ນເລື່ອງຂອງສອງຜົວເມຍນີ້ແຫຼະ. ໜ້າສົນໃຈ. ເປັນເລື່ອງຂອງປີ ປີ 1961 61 ແມ່ນ. ຈັກກີ່ປີກ່ອນລະ? ຈັກປີລະ 40 ບວກ 20 60 70 ກວ່າປີ ເກືອບ 80 ປີ ແມ່ນ ກໍຖືວ່າດົນ ດົນ ກໍບໍ່ແມ່ນເລື່ອງໃໝ່ໆແລ້ວເນາະ. ແມ່ນ ບໍ່ໃໝ່. ແລະທີ່ຈິງມັນກະຍັງມີອີກອັນໜຶ່ງເນາະ ແຕ່ວ່າໂຕນີ້ບໍ່ແມ່ນລັກພາໂຕ ໂຕນີ້ຈະເປັນເຫດການຍານ UFO. ຍານ UFO ແມ່ນກະໂຕທີ່ມະນຸດຕ່າງດາວມັກໃຊ້ເນາະ ເຮົາເອີ້ນ UFO Unidentified Flying Object Flying Object ແມ່ນ ເຊິ່ງຕົກຢູ່ Roswell ສະຫະລັດອາເມລິກາ. ແລະຕອນນັ້ນກະເປັນຂ່າວດັງໄປທົ່ວໂລກເລີຍເດ້. ປີເທົ່າໃດເນາະ? ແປັບໜຶ່ງເດີ. ຊ່ວງໄລ່ເລ່ຍກັນນີ້ແຫຼະ ແຕ່ວ່າເກີດກ່ອນເຫດການນີ້ປະມານ 10 ກວ່າປີ ເກືອບ 20 ປີ ເຫດການທີ່ວ່າລັກພາໂຕສອງຜົວເມຍນັ້ນນະ. ແລະໂຕນີ້ກໍມີທິດສະດີສົມຄົບຄິດຂຶ້ນມາເນາະ ວ່າລັດຖະບານສະຫະລັດເປັນຄົນເກັບຊາກໄປໝົດ ແລະໃນຊາກ ແມ່ນ ປົກປິດໄວ້ ໂດຍທີ່ວ່າມັນຕົກລົງມາຫັ້ນນະ ກໍມີທັງ UFO ແດ່ ແລ້ວກໍມີທັງຊາກຂອງຫຍັງເກາະ ເອລຽນ ເອລຽນເນາະ. ໂຕນີ້ເປັນທິດສະດີທີ່ມີຫຼາຍຄົນເວົ້າຫັ້ນແຫຼະວ່າ ລັດຖະບານສະຫະລັດປົກປິດໄວ້ ໂດຍເຫດຜົນທີ່ວ່າ ຢາກເອົາໄປທົດລອງ ເອົາໄປສຶກສາກ່ຽວກັບເທັກໂນໂລຈີຂອງຕ່າງດາວຫຍັງຫັ້ນນະ ກໍເລີຍບໍ່ມີການເປີດເຜີຍຫຍັງອອກມາ. ເຊິ່ງປັດຈຸບັນນີ້ກໍຍັງບໍ່ທັນຮູ້ວ່າມັນແມ່ນຫຍັງກັນແນ່ທີ່ຕົກລົງມາ. ແລ້ວກໍມີອີກບາງທິດສະດີກໍເວົ້າວ່າມັນເປັນພວກບອນລູນວັດສະພາບອາກາດຫຍັງນັ້ນນີ້ຫັ້ນນະ ແຕ່ສຸດທ້າຍມັນກໍຍັງບໍ່ຮູ້ຄືກັນວ່າມັນແມ່ນຫຍັງ. ກໍໜ້າຈະເປັນເຫດການກ່ຽວກັບການລັກພາຕົວຂອງເອລຽນເນາະ ແລ້ວກະເລື່ອງຂອງ UFO ທີ່ວ່າມັນຄ່ອນຂ້າງດັງເລີຍແຫຼະ ຄັນຢູ່ໃນອັນນ່າ ປະຫວັດສາດຂອງມະນຸດເຮົາຫັ້ນນະ. ດຽວນອກເລື່ອງໜ້ອຍໜຶ່ງເນາະ ໂຕເຫດການກ່ອນປະມານ 10 20 ປີ ກ່ອນປີ 60 ຫັ້ນນະ ມັນມີຄວາມເປັນໄປໄດ້ບໍ່ ທີ່ວ່າມັນຊິກ່ຽວເນື່ອງກັບແບບເຂດ Area 51? Area 51 ມັນຈະມີຄວາມກ່ຽວເນື່ອງກັນບໍ່ ທີ່ເຂົາເຈົ້າມັກຈະມີຂ່າວບອກວ່າເປັນບ່ອນທີ່ອາເມລິກາມາທົດລອງ? ມັນເປັນໄປໄດ້ບໍ່ ທີ່ແບບວ່າເຂົາເຈົ້າອາດຈະເອົາໄປອີ່ຫຍັງບາງຢ່າງຊີ້ນະ? ໂຕນີ້ກະບໍ່ມີຂໍ້ມູນວ່າມັນລິງກັນໄດ໋ ແຕ່ວ່າດ້ວຍເຫດການໂຕນັ້ນນະ ມັນເກີດໃກ້ໆຄຽງກັນໝົດຊ່ວງນັ້ນນະ. ຊ່ວງນັ້ນມັນຈະມີຄົນເຮົາກຳລັງໃຫ້ຄວາມສົນໃຈກັບ UFO ນະ ຫຼາຍ ຊ່ວງນັ້ນແບບມີຣີພອດອອກມາຫຼາຍ ຈົນສະຫະລັດເຂົາເຈົ້າກໍຕັ້ງໜ່ວຍງານຕົວໜຶ່ງຂຶ້ນມາກວດສອບເລື່ອງນີ້ໂດຍສະເພາະ ກໍມີການຣີພອດເຂົ້າໄປຫາເຂົາເຈົ້າຫັ້ນນະ ຫຼາຍ. ຄັນສົມມຸດຊິເວົ້າຄວາມຄາບກ່ຽວ ແລະ ຄວາມກ່ຽວເນື່ອງ ພໍດີຊ່ວງຍຸກປະມານ 50 60 70 ມັນເປັນຊ່ວງທີ່ແບບວ່າເປັນຄ້າຍໆກຸ່ມຄົນ ຄອມມູນິຕີ ທີ່ແບບວ່າເຂົາເຈົ້າເອີ້ນກັນວ່າຮິບປີ້ຫັ້ນນະ. ເຊິ່ງເວລາເຮົາເບິ່ງຢູ່ໜັງ ຫຼື ເອລຽນອີ່ຫຍັງ ເຮົາມັກຈະເຈີກຸ່ມຄົນເຫຼົ່ານີ້ຕະຫຼອດ ຕະຫຼອດ ຕະຫຼອດ ທີ່ວ່າມັນຈະມີພວກອາດເວີກອີ່ຫຍັງມາຕະຫຼອດ ແບບນັ່ງດູດຝຸ່ນກັບເອລຽນອີ່ຫຍັງຫັ້ນນະ. ມັນ ເສບສານເສບ ມັນຈະເປັນ ມັນກໍເລີຍມີຄວາມຄາບກ່ຽວກັບເລື່ອງຂອງດົນຕີ ມັນກໍເລີຍແບບວ່າເກີດຄວາມສົງໄສໜ້ອຍໜຶ່ງຊື່ໆ ວ່າແບບເປັນຫຍັງໜັງເອລຽນເກືອບທຸກເລື່ອງ ແບບເຂົາເຈົ້າເລືອກ ຄັນຊິໃຫ້ເຂົາເຈົ້າເລືອກເຊັດຕິງ ເຂົາເຈົ້າເລືອກເຊັດຕິງໃນຍຸກທີ່ມັນມີຮິບປີ້ເດ້. ສັງເກດບໍ່? ອັນນີ້ກໍໜ້າສົນໃຈ. ທີ່ຈິງຫັ້ນນະ ຄືເລື່ອງຂອງການຖືກລັກພາຕົວຫັ້ນນະ ຫຼາຍໆຄັ້ງຫັ້ນນະ ເຂົາເຈົ້າກໍມີການຕັ້ງສົມມຸດຖານຂຶ້ນມາ ແລ້ວກໍມີໃນການສືບສວນຂອງເຂົາເຈົ້າຫັ້ນນະ ວ່າຄົນທີ່ເຈີຫັ້ນນະ ເຂົາເຈົ້າເສບສານເສບຕິດບໍ່ ແນວນີ້ຫັ້ນນະ ພັກຫຼອນບໍ່ ຫຍັງຫັ້ນນະ ຫຼາຍ ຫຼາຍຄັ້ງຢູ່ໃດ໋ ຫຼາຍເຫດການຫັ້ນນະ. ມັນອາດຈະເປັນໄປໄດ້. ຄືໂຕສອງຜົວເມຍນີ້ ເຂົາເຈົ້າກໍຖາມຄືກັນວ່າ ບໍ່ແມ່ນພວກເຈົ້າເສບບໍ່ ແນວນີ້ຫັ້ນນະ ເພາະວ່າໄປ ແມ່ນ ພາບຫຼອນຫັ້ນນະ ເພາະເລື່ອງແສງເລື່ອງຫຍັງ ມັນກະ ມັນກະຣີເລດ ມັນຣີເລດກັບເລື່ອງ ຄືເລື່ອງປຸ້ນເລື່ອງຫຍັງນັ້ນ ມັນກໍມີຢູ່ ມັນຣີເລດ ມັນຣີເລດ ບາງຄົນອາດຈະເຫັນເປັນແສງເປັນຫຍັງລົງມາຫັ້ນນະ ແຕ່ວ່າເຫັນພ້ອມກັນນີ້ກໍບໍ່ຮູ້ເດ້ວ່າມັນມີແທ້ບໍ່ຫັ້ນນະ. ມັນກະ ນັ້ນແຫຼະ ມັນກະປ່ອຍໃຫ້ເປັນເລື່ອງลี้ລັບ ເພາະວ່າເຮົາພິສູດບໍ່ໄດ້. ແມ່ນໆ ແມ່ນແລ້ວ. ອັນຝັ່ງໂຢເດ ວ່າແນວໃດ ເລື່ອງຂອງການລັກພາໂຕນີ້? ເລື່ອງລັກພາໂຕນີ້ບໍ່ຄ່ອຍເຫັນ ເຫັນແຕ່ໃນໜັງ ເຫັນແຕ່ໃນກາຕູນຊີ້ນະ ແບບວ່າມັນຈະມີອັນສະເຕຣີໂອໄທບ໌ ແບບວ່າເຂົາເຈົ້າຈະ ເອລຽນນະ ຈະມາລັກພາໂຕເອົາງົວ ອັນນີ້ບໍ່ຮູ້ເປັນຫຍັງ. ເນາະ ແມ່ນໆໆ ຢູ່ພວກກາຕູນ. ໃນອາເມລິກາຫັ້ນ ຊິມີຊ່ວງໜຶ່ງເພິ່ນແບບວ່າງົວຫັ້ນມັກຫາຍ ງົວຫາຍ ແລ້ວມັກຈະໄປໂທດນັ້ນໂທດນີ້ວ່າ ເອີຍ ເປັນເອລຽນນີ້ມາລັກພາໂຕງົວນີ້ ໄປທົດລອງອີ່ຫຍັງບໍ່. ງົວມັນອາດຈະຫຼົງທາງກໍມີຊີ້ເນາະ. ອັນນີ້ແບບຈະເຫັນໃນກາຕູນ ໃນໜັງບໍ່ ອີ່ຫຍັງຊີ້ນະ. ມັນກໍແປກເນາະ ເປັນຫຍັງຄືຕ້ອງເປັນງົວ? ເປັນຫຍັງຄືຕ້ອງເປັນງົວ? ເພາະງົວບໍ່ສູ້ກັບຫວາ ຫຼືຫຍັງ? ຄວາມຈິງພວກອັນນັ້ນ ແບບຄັນຄົນແບບເຂົາເຈົ້າເປັນແບບຊາວໄຮ່ຊາວນາຢູ່ພຸ້ນ ມັນກໍມີມ້າມີຫຍັງອີກໃດ໋. ມັນມີມ້າມີຫຍັງອີກ. ມັນມີໜັງເລື່ອງໜຶ່ງທີ່ວ່າກ່ຽວກັບການລັກພາໂຕຄືກັນໃດ໋ ບໍ່ແນ່ໃຈວ່າເຄີຍເບິ່ງບໍ່. ຜູ້ກຳກັບ Jordan Peele ທີ່ວ່າມັນເປັນລັກພາໂຕມ້າ. ເຄີຍເຫັນມັນບານວ່າ ໜັງເລື່ອງນີ້ຄ້າຍໆວ່າລາວກໍຊິມາຫຼິ້ນກັບແບບຄວາມເຊື່ອ ຫຼືວ່າເລື່ອງທີ່ຄົນມັກເຮັດນັ້ນແຫຼະ ວ່າເປັນຫຍັງຕ້ອງເປັນງົວ ລາວກໍເຮັດມ້າ. ມັນເປັນມ້າບໍ່ໄດ້ຫວານະ. ແບບເຂົ້າໃຈວ່າ ເສຍສີ ເສຍສີ. ແມ່ນໆໆ ບໍ່ຜິດ ຕົວເລື່ອງລັກພາໂຕງົວຫັ້ນນະ ມັນຈະມີພາບຈຳຕົວໜຶ່ງຢູ່ໃນຫົວຫັ້ນນະ ມັນໜ້າຈະເປັນໜ້າປົກຂອງອັລບັມເພງຂອງສິນລະປິນຄົນໃດຄົນໜຶ່ງແຫຼະ ມັນຈະເປັນຮູບ UFO ແລ້ວກໍມີແສງລົງມາ ແລ້ວກໍມີງົວຂຶ້ນໄປ. ບໍ່ຈື່ວ່າເປັນຂອງຜູ້ໃດ. ອາດຈະເປັນຍ້ອນວ່າເປັນພາບຈຳຂອງຫຼາຍໆຄົນ ກໍເລີຍແບບ ກໍເລີຍວ່າເປັນງົວ. ແມ່ນ ເປັນງົວຫວາ. ເນາະ ມັນກໍເປັນເລື່ອງທີ່ ຫຼືວ່າອາດຈະ ເປັນເລື່ອງທີ່ແປກ ໂຈນລັກງົວແມ່ນຫຍັງແນວນີ້. ມັນອາດຈະເປັນໂຈນກໍມີ ເອລ້ຽນ ເອລ້ຽນອາດຈະເປັນໂຈນກໍມີ ຫຼືວ່າເອລ້ຽນມາກິນຊອຍຈຸແມ່ນຫຍັງແນວນີ້. ແບບ ເອົາງົວໄປກິນ. ບໍ່ຊັ້ນກະ ເອົາ ມັນມີທິດສະດີຫຼາຍທິດສະດີແຮງໃດ ກ່ຽວກັບຕົວງົວອີກນະ. ຄັນສົມມຸດຊິແບບເວົ້າແຕກຍ່ອຍໄປອີກ ມັນຈະມີຄວາມເຊື່ອໜຶ່ງທີ່ແບບວ່າ ຄ້າຍໆວ່ານົມງົວຫັ້ນນະ ແມ່ນເອລ້ຽນຫັ້ນມັກ. ເປັນສິ່ງທີ່ມີຄ່າ. ແມ່ນໆ ເປັນຄ້າຍໆແບບວ່າເປັນເລືອດເປັນຫຍັງໃຫ້ເຂົາເຈົ້າໄດ້ ອີ່ຫຍັງປະມານນີ້ຫັ້ນນະ. ມັນເປັນຄວາມເຊື່ອ ແຕ່ອັນນີ້ກໍເປັນຄວາມເຊື່ອເກົ່າໆ ທີ່ວ່າແຕກອອກໄປອີກບາດໜຶ່ງ. ໂອເຄ ຖັດມາຫົວຂໍ້ ຫຼັງຈາກຫົວຂໍ້ການລັກພາໂຕເນາະ ເຮົາຊິລົງເລິກໄປອີກວ່າ ເຮົາຄິດວ່າເອລ້ຽນເນີ້ຍ ຄິດວ່າເຂົາເຈົ້າຫັ້ນນະ ມີສ່ວນກ່ຽວຂ້ອງອີ່ຫຍັງກັບໂລກເຮົາຫຼາຍໜ້ອຍສ່ຳໃດ? ມັນເຄີຍມີແບບທິດສະດີທີ່ເຂົາເຈົ້າລົມກັນມາດົນແລ້ວແຫຼະ ເຊິ່ງກະເປັນໄດ້ແຄ່ເລື່ອງທີ່ຄົນເອົາມານັ່ງລົມກັນມ່ວນໆ ເຊິ່ງເຮົາກະເປັນໜຶ່ງໃນຫັ້ນ ກະຄືເລື່ອງຂອງສິ່ງມະຫັດສະຈັນນີ້ນະ. ທັງສອງຄົນຄິດວ່າເອລ້ຽນເນີ້ຍມີສ່ວນກ່ຽວຂ້ອງຫຍັງກັບສິ່ງມະຫັດສະຈັນບໍ່? ແບບວ່າພວກປີຣາມິດບໍ່ ພວກກຳແພງເມືອງຈີນ ຫຍັງຊີ້ນະ ເຈັດສິ່ງມະຫັດສະຈັນ. ພວກສິ່ງທີ່ ສິ່ງກໍ່ສ້າງທີ່ວ່າ ທີ່ມັນເບິ່ງແລ້ວແບບ ມັນເບິ່ງຄືມັນຍາກເກີນກວ່າມະນຸດເຮົາຊິເຮັດໄດ້. ແບບຄັນສົມມຸດແມ່ນຄົນເຮົາເຮັດ ແບບຄົນເຮົາຊິເຮັດຈັ່ງໃດວະ? X-Men X-Men ໃຊ້ພະລັງ. ອາດຈະແບບເອລ້ຽນຢາກມາຊ່ວຍເຮົາ ມາສ້າງວັດທະນະທຳຂຶ້ນ ຊິວ່າ ບໍ່ວະ ສ້າງອີ່ຫຍັງບາງຢ່າງນີ້ມັນອາດຈະເບິ່ງຄືແບບເກີນກຳລັງຂອງມະນຸດໃນຍຸກນັ້ນທີ່ຈະເຮັດໄດ້ ແບບຄືພີຣາມິດເນາະ ມັນກະ 3-4 ພັນປີແມ່ນບໍ່? ມັນເກີນອີ່ຫຼີເດ້. ຫັ້ນແຫຼະ. ມັນແບບ ມັນເກີນກວ່າທີ່ເຮົາຊິແບບຈິນຕະນາການອອກວ່າ ພີຣາມິດສູງເທົ່າໃດວະ? ຮູ້ຄວາມສູງບໍ່? ແຕ່ວ່າສູງ ແລ້ວກໍໃຫຍ່ແຮງ ແລ້ວແບບວ່າມະນຸດຍຸກ ຄົນຍຸກນັ້ນບໍ່ໜ້າຈະສ້າງໄດ້. ແຕ່ກໍບໍ່ຢາກເວົ້າວ່າບໍ່ໜ້າຈະສ້າງໄດ້ ແຕ່ແຄ່ແບບວ່າ ຫຼາຍໆຄົນ ບາງຄົນ ມັນອາດຈະແບບຍຸກສະໄໝນັ້ນແບບເປັນໄປໄດ້ຈັ່ງໃດຫັ້ນນະ. ຄິດຈັ່ງໃດກັບເລື່ອງນີ້? ຄິດແຕກຕໍ່ເບິ່ງ. ເຄີຍໄດ້ຍິນທິດສະດີອີກອັນໜຶ່ງ ອາດຈະນອກເລື່ອງໜຶ່ງ ມັນເກົ່າໆແດ່ ບອກວ່າ ມັນເປັນທິດສະດີບອກວ່າເອລ້ຽນນະ ມັກຈະມາຊ່ວຍໃຫ້ມະນຸດພັດທະນາຂຶ້ນແບບກ້າວກະໂດດ. ຄືຊ່ວງອຸດສາຫະກຳຂອງອັງກິດຫຍັງຊີ້ນະ ກະຊິແບບເຮັດໃຫ້ແບບຄົນເຮົາມີກົນຈັກອີ່ຫຍັງທີ່ແບບວ່າ ຍຸກນັ້ນຄົນເຮົາບໍ່ໜ້າຈະຄິດຫຍັງອອກມາຈັ່ງຊີ້ໄດ້. ຫຼືກ່າວສຸດແມ່ນທີ່ເຂົາເຈົ້າບອກວ່ານາຊີຕອນຊ່ວງສົງຄາມໂລກຫັ້ນນະ ທີ່ວ່າມັນເກັ່ງຂະໜາດນີ້ນະ ຍ້ອນມີເອລ້ຽນຊ່ວຍ. ເອີວ່ະ. ມີອາວຸດຍຸດໂທປະກອນທີ່ວ່າເກັ່ງກ່ອນຄົນອື່ນຫຼາຍໆເທົ່າ ແບບເປັນປະເທດດຽວທີ່ວ່າສູ້ກັບຫຼາຍໆປະເທດໄດ້ຊີ້ນະ. ເອີວ່ະ. ເປັນທິດສະດີທີ່ແບບກ່າວດີ. ກ່າວແຮງ. ແຕ່ມັນກໍໜ້າຄິດເດ້ ລວມໄປເຖິງເລື່ອງງົວນຳ. ອ້າຍຕ້ອມເດວ່າຈັ່ງໃດ? ວ່າຄິດວ່າຈັ່ງໃດ ແບບເລື່ອງສິ່ງມະຫັດສະຈັນນີ້ແບບ ມັນກໍມີຫຼາຍອັນເນາະ ຄືເລື່ອງ ຕົວເວົ້າເລື່ອງພີຣາມິດຫັ້ນນະ ເຂົາກໍວ່າມັນໃຫຍ່ຂະໜາດນັ້ນ ແລ້ວໄລຍະເວລາໃນການສ້າງ ທີ່ຈິງມັນຫຼາຍຮ້ອຍປີເດ້ ເຂົາເຈົ້າສ້າງຫັ້ນນະ ກວ່າຊິແລ້ວອັນໜຶ່ງຫັ້ນນະ. ແຕ່ກໍເຮົາກໍປະຕິເສດບໍ່ໄດ້ຫັ້ນນະວ່າມັນແມ່ນເອລ້ຽນບໍ່ ເພາະມັນກໍບໍ່ໄດ້ມີຫຼັກຖານເນາະ. ເພາະວ່າຄັນເອົາຈິງໆຫັ້ນນະ ຄືພີຣາມິດຫັ້ນນະ ມັນໃຊ້ເວລາສ້າງຫຼາຍຮ້ອຍປີ ແລ້ວກໍຫຼາຍຍຸກຂອງແຕ່ລະຟາໂຣຫັ້ນນະ ການປົກຄອງແບບຈົນປ່ຽນຜ່ານ ປ່ຽນຜ່ານ ກວ່າມັນຈະແລ້ວ ແຕ່ລະອັນຫັ້ນນະ ຄືກີຊານີ້ຕົວໃຫຍ່ຫັ້ນນະ ໃຫຍ່ສຸດຫັ້ນແຫຼະ ມະຫາພີຣາມິດຕົວນັ້ນຫັ້ນນະ. ແຕ່ວ່າເຮົາຢ່າລືມວ່າ ຄັນເອົາຕາມຫຼັກຄວາມເປັນຈິງຫັ້ນນະ ຄົນເຮົາຍຸກນັ້ນເນາະ ມັນຍັງເປັນຍຸກຂ້າທາດຢູ່ຫັ້ນນະ. ກໍຄືຂ້ອຍໃຫ້ເຈົ້າເຮັດ ເຈົ້າກໍຕ້ອງເຮັດອັນນີ້ ແລ້ວກໍເຊື່ອວ່າມັນໜ້າຈະມີເຕັກໂນໂລຊີອີ່ຫຍັງຂອງເຮົາທີ່ມັນອາດ ນະວັດຕະກຳອີ່ຫຍັງບາງຢ່າງນີ້ ມັນບໍ່ໄດ້ແມ່ນແບບເປັນເຄື່ອງຍົກຫຍັງຄືແນວນີ້ຫັ້ນນະ ມັນອາດຈະໃຊ້ກຳລັງຄົນຫັ້ນແຫຼະ ແຕ່ເຊື່ອວ່າຄົນ ໃຊ້ແຮງຄົນ ແມ່ນ ແຮງຄົນຫຼາຍຫັ້ນນະ ມັນກະອາດຈະເຮັດໄດ້ກໍມີຫັ້ນນະ. ແຕ່ໃນຄວາມເຊື່ອຂອງອັນນັ້ນກະມີຫຼາຍຄົນເຊື່ອວ່າ ຄົນເຮົາເຮັດບໍ່ໄດ້ດອກ ຕ້ອງມີເອລ້ຽນແຫຼະມາພາເຮັດ ອາດຈະມີເຄື່ອງມືຫຍັງມາບາງຢ່າງມາ ຍົກຂຶ້ນ ຍົກ ຊ່ວຍຍົກຫັ້ນນະ. ແຕ່ວ່າຄັນຊິເວົ້າແນວນັ້ນເນາະ ຕອນນັ້ນມັນກະມີອັກສອນພວກເຮໂຣກຣິຟິກເນາະ ຂອງອີຢິບຫັ້ນນະ. ຖ້າມັນມີເອລ້ຽນແທ້ ມັນກໍໜ້າຈະມີບັນທຶກຫຍັງບອກເຮົາຫັ້ນແຫຼະ. ແຕ່ວ່າບາງຄົນກໍວ່າ ມັນມີບາງບັນທຶກບາງສ່ວນນີ້ ມັນມີສັນຍະລັກອີ່ຫຍັງບາງຢ່າງຊີ້ຂຶ້ນເທິງຟ້າບໍ ອາດຈະໝາຍເຖິງດາວອັນໜຶ່ງ ແລ້ວກໍມີເປັນໂຕອັນຫຍັງກໍແບບຄ້າຍໆເອລ້ຽນອີ່ຫຍັງຢູ່ໃນໂຕນີ້ ດຽວເຮົາໄປຫາຮູບມາໃຫ້ເບິ່ງບໍ ທີ່ວ່າແບບ ອັນນີ້ເອລ້ຽນບໍ່ວາທີ່ມາຫັ້ນນະ ມີຖືໄອແພດນຳ. ມັນເຄີຍມີໄດ໋ ແບບຄົນເອົາມາເວົ້ານີ້ວ່າ ມັນໜ້າຈະເປັນນະວັດຕະກຳ ກໍຄ່ອນຂ້າງກ້າວຢູ່. ມັນອາດຈະເປັນແຜ່ນກະດານແຜ່ນໄມ້ຊື່ໆ ໃຜຊິໄປຮູ້ນະເນາະ. ແລ້ວມັນມີອີກອັນໜຶ່ງທີ່ວ່າ ອັນນີ້ນະ ເຊື່ອວ່າເປັນອີ່ຫຍັງທີ່ມັນວ້າວ ອາດຈະບໍ່ແມ່ນສິ່ງມະຫັດສະຈັນຂອງໂລກບໍ? ເຄີຍໄດ້ຍິນລາຍເສັ້ນນາສກາບໍ? ຢູ່ເປຣູ. ຍັງ ມັນຊິເປັນພື້ນທີ່ທີ່ວ່າງເປົ່າ ດິນອັນນັ້ນເປັນຄ້າຍໆກັບອີ່ຫຍັງເກາະ ອັນທະເລຊາຍຫັ້ນນະ. ແລ້ວມັນຈະມີລາຍເສັ້ນທີ່ມັນເປັນຄືຄົນ ເປັນຄືອີ່ຫຍັງທີ່ວ່າແນມຂຶ້ນມາ ຕ້ອງໄປເບິ່ງໃນວິວມຸມສູງເທົ່ານັ້ນ ຈຶ່ງຈະເຫັນວ່າມັນເປັນຮູບຮ່າງທີ່ມັນຖືກເຮັດຂຶ້ນມາດ້ວຍການຄິດແລ້ວວ່າເວລາແນມມາຈາກທ້ອງຟ້ານະ ຈະເຫັນ ຈະເຫັນເປັນພາບ ແມ່ນ ຈະເປັນພາບແບບ ເປັນພາບກຣາຟິກແບບເປັນຮູບຄືຄົນ ຄືມື ຄືຫຍັງນັ້ນນີ້ຫຼາຍອັນເລີຍນະ. ໂຕນີ້ນະ ຕາມການສັນນິຖານຂອງນັກບູຮານຄະດີນະ ເຂົາເຈົ້າເວົ້າວ່າຖືກສ້າງຂຶ້ນປະມານ 400 ຫາ 500 ປີກ່ອນ ຄ.ສ. ນະນີ້ນະ. ກະດົນໃດ໋ ຄັນຊິເວົ້ານະ ຊ່ວງກ່ອນຫຼັງຍຸກອີຢິບອີກເນາະນີ້ຫັ້ນນະ. ແລ້ວຕອນນັ້ນເຂົາເຈົ້າຄິດວ່າຄົນເຮົາເຮັດແນວໃດ ແລ້ວເຮົາສ້າງສິ່ງນີ້ຂຶ້ນມາເພື່ອຫຍັງຫັ້ນນະ ທຸກມື້ນີ້ກໍຍັງບໍ່ຮູ້ຊ້ຳຫັ້ນນະ. ເຂົາກໍເລີຍຄິດວ່າເອລຽນອັນນັ້ນນະ ຈະແບບເອົາຍານອະວະກາດບວກມາບິນ ແລ້ວກໍມາສ້າງໃຫ້ມັນເປັນຮູບຮ່າງໂຕນີ້ຂຶ້ນ ແລ້ວມັນກະ ມັນເຈາະລົງໄປໃນດິນຫັ້ນນະ. ອໍ ອັນມັນຮູບອັນອີ່ຫຍັງຈັກຢ່າງໜຶ່ງທີ່ເຂົາເຈົ້າແບບເຮັດຢູ່ໄຮ່ຫັ້ນບໍ ແລ້ວເຂົາເຈົ້າໄປເອົາບິນ ເອົາໂດຣນໄປບິນຖ່າຍຈາກມຸມສູງ ແລ້ວຈັ່ງເຫັນເປັນຮູບ. ແມ່ນ ມີທັງໂຕໄຮ່ຫັ້ນແດ່ ແລ້ວກໍມີທີ່ເຈາະລົງໄປໃນພື້ນດິນນຳຫັ້ນນະ. ແຕ່ວ່າໂຕຫຼັກໆທີ່ວ່າເປັນ ເອີ້ນວ່າລາຍເສັ້ນນາສກາແທ້ໆນະ ແມ່ນໂຕຢູ່ໃນທະເລສາບ ທະເລສາບວ່າ ທະເລຊາຍໂຕນັ້ນຢູ່ໃນເປຣູຫັ້ນ. ໂຕນັ້ນຄືຈຸດເລີ່ມຕົ້ນ ແລະ ຫຼັງຈາກນັ້ນກໍຈະມັກມີຂ່າວວ່າ ຫຍັງເກາະ ມັນເປັນສວນສາລີບໍ ຫຍັງຫັ້ນນະ ທີ່ວ່າແບບກວ້າງໆ ແລ້ວກໍຖືກຕັດກາຍເປັນລາຍເສັ້ນພວກນີ້ຫັ້ນນະ. ເອົ້າ ມັນກໍແລ້ວ ເຮົາຄັນຄົນທົ່ວໄປຫັ້ນນະ ຊິມາຕັດເຮັດຫຍັງ ວ່າງບໍ່ຫັ້ນນະ ຈຶ່ງຊິມາເຮັດສິ່ງເຫຼົ່ານີ້ຂຶ້ນມາ. ຕັດຫຼິ້ນບໍ່ ຊິວ່າ. ແມ່ນ ເຄີຍ ຕັດຫຼິ້ນໄປເຮັດຫຍັງ ຕັດຫຼິ້ນໄປເຮັດຫຍັງ ເພາະວ່າມັນກໍເສຍສວນສາລີໄປຫຼາຍຢູ່ໃດ໋ຫັ້ນນະ. ໂອເຄ ປະມານນັ້ນແຫຼະ ນີ້ຄືທີ່ພູສີກຳລັງເປີດເບິ່ງຫັ້ນແຫຼະ ກໍຈະເປັນປະມານນັ້ນຫັ້ນນະ. ເຮົາເຄີຍເຫັນເລື່ອງນີ້ ແຕ່ຫາກະ ແມ່ນ ຫາກະຮູ້ຊື່ມັນ ຫັ້ນແຫຼະ. ມັນເປັນເລື່ອງທີ່ ມັນເປັນອີ່ຫຍັງທີ່ແບບ ເຮັດໄປເພື່ອຫຍັງຫັ້ນນະ ເຮັດເພື່ອຫຍັງ ແລ້ວກະ ຄັນຄົນສະໄໝກ່ອນຫັ້ນນະ. ບໍ່ ນອກຈາກຄຳວ່າ ກ່ອນທີ່ຊິໄປຮອດເຮັດໄປເພື່ອຫຍັງ ແມ່ນຕ້ອງຖາມກ່ອນວ່າເຮັດໄດ້ຈັ່ງໃດ? ແລ້ວເຮັດໃຫ້ໃຜເບິ່ງ? ໃນຍຸກນັ້ນທີ່ມັນບໍ່ໄດ້ມີໂດຣນ ບໍ່ໄດ້ມີຍົນຫັ້ນນະ ໃຜເບິ່ງຫັ້ນນະ? ຄວາມຈິງຮູບລັກມັນຄວນຊິບິດບ້ຽວຫຼາຍກວ່ານີ້ຊ້ຳຫັ້ນນະ. ຫຼືວ່າຄົນໃນຍຸກນັ້ນເຂົາເຈົ້າອາດຈະມີຄວາມເຊື່ອ ອັນນີ້ບໍ່ຮູ້ເນາະ ອັນນີ້ເປັນຄວາມຄິດສ່ວນໂຕ ເຂົາເຈົ້າເຊື່ອວ່າເຂົາເຈົ້າກຳລັງເຮັດເພື່ອສື່ສານກັບອີ່ຫຍັງທີ່ຢູ່ເທິງຟ້າບໍ? ອັນນີ້ອາດຈະເປັນເທບບໍ ຫຼືວ່າເປັນສິ່ງມີຊີວິດ ຫຼືວ່າອີ່ຫຍັງທີ່ເຂົາເຈົ້າເຊື່ອວ່າມັນມີຈິງ ແຕ່ວ່າບໍ່ໄດ້ຢູ່ໃນໂລກນີ້. ໜ້າສົນໃຈ. ເວົ້າເລື່ອງນີ້ມາກໍ ໂຕນີ້ເປັນອີ່ຫຍັງທີ່ຄ່ອນຂ້າງວ້າວ ຄັນໂຕອື່ນທີ່ເປັນສິ່ງກໍ່ສ້າງຂອງມະນຸດນະ ຄ່ອນຂ້າງ ເຮົາກໍຮູ້ຢູ່ແລ້ວຫັ້ນນະ ມັນໜ້າຈະເປັນຄົນແບບສ້າງຂຶ້ນ ອັນນີ້ກໍໜ້າຈະເປັນຄົນຫັ້ນນະ. ອັນນີ້ນີ້ ບໍ່ ແຕ່ອັນນີ້ນີ້ອາດຈະເບິ່ງໃນມຸມເຮົາ ເຮົາເບິ່ງວ່າມັນມະຫັດສະຈັນ ຄວາມຈິງມະຫັດສະຈັນອີກໄດ໋ນີ້ ມັນຄືນົກແມ່ນຫຍັງແນວນີ້ ຫຼືວ່າເປັນຄືແມວແມ່ນຫຍັງນະ ມີໝົດແຫຼະ. ຄືລິງບໍ ຄືກັບຄົນແມ່ນຫຍັງກໍມີຫັ້ນນະ. ເຮັດເພື່ອຫຍັງ ລາຍເສັ້ນນາສກາ. ທຸກຄົນກໍສາມາດເອົາໄປຄິດຕໍ່ໄດ້ເນາະ. ມັນ ທີ່ຈິງຢູ່ເປຣູມີຫຍັງຫຼາຍໆເດ້ ນອກຈາກລາຍເສັ້ນນາສກາ ກໍມີອີພວກສິ່ງມະຫັດສະຈັນຂອງໂລກທີ່ວ່າມັນຄ້າຍໆ ຫຍັງກໍ ມັນຄ້າຍໆປີຣາມິດຫັ້ນນະ ແຕ່ວ່າມັນຢູ່ເທິງພູຫັ້ນນະ ໂຕນັ້ນກໍເປັນຫຍັງເກາະ ລືມຊື່ແລ້ວ ບໍ່ຈື່ປານໃດ. ມີທີມງານຜູ້ໃດຄິດຊື່ອອກ? ມາຊູປິກຊູ ຢູ່ເປຣູຕໍ່ ນັ້ນແຫຼະ ຢູ່ເປຣູອະ ແມ່ນບໍ່? ຢູ່ເປຣູຕໍ່ ແມ່ນແຫຼະ ຢູ່ແຖວອາເມລິກາ ແຖວອາເມລິກາໃຕ້ແມ່ນຫຍັງ ແຖວນີ້ມັນຄ່ອນຂ້າງມີຄວາມເຊື່ອທີ່ກ່ຽວຂ້ອງກັບເລື່ອງຂອງເອລຽນຫຼາຍຢູ່ແຖວນັ້ນນະ ເພາະວ່າມີສິ່ງກໍ່ສ້າງທີ່ແບບ ແມ່ນບໍ່? ແມ່ນຢູ່ເປຣູບໍ່? ແມ່ນໆໆ ແມ່ນ ຫັ້ນແຫຼະ ເຂົາເຈົ້າ ໂຕນີ້ກະ ຄັນຊິເວົ້າແມ່ນເປັນປີຣາມິດແຫ່ງ ອັນນັ້ນ ແຫ່ງອາເມລິການະ ຄັນຊິເວົ້ານະ. ຈິງໆ ໃນໂລກມັນມີປີຣາມິດ ຫຼາຍ ຫຼາຍໆ ຢູ່ແຖວເບື້ອງເຮົາກໍມີ. ແຮງເຮັດໃຫ້ເຮົາໜ້າສົງໄສ ມັນເປັນ ໂອເຄ ມັນลี้ລັບແຮງໂຕນີ້. ແມ່ນໆ. ສ່ວນວ່າຜູ້ໃດຢາກໄປສຶກສາຕໍ່ເນາະ ອັນທຳອິດຫັ້ນແມ່ນລາຍເສັ້ນນາສກາເນາະ ໄປຄົ້ນກັນຕື່ມ ແລ້ວລອງຄອມເມັນກັນມາເບິ່ງໄດ້. ແລ້ວກະອັນທີສອງມາກະມາຊູປິກຊູກະຢູ່ເປຣູຄືກັນ. ປີຣາມິດຫຼາຍໆຢ່າງ. ลี้ລັບແຮງ ลี้ລັບຈົນໄດ້ແບບວ່າ ໂອເຄ ໄປຄົ້ນກັນຕໍ່ຊະ. ແມ່ນ ຄັນລົມນີ້ແມ່ນໝົດມື້ບໍ່ແລ້ວເນາະ. ແມ່ນໆ. ສິ່ງກໍ່ສ້າງຕ່າງໆທີ່ຢູ່ໃນໂລກເລີຍ ເຂົາເຈົ້າຄິດວ່າມີຄວາມກ່ຽວຂ້ອງກັບມະນຸດຕ່າງດາວນະ. ອັນນີ້ນີ້ມັນມີຄວາມເປັນໄປໄດ້ສູງທີ່ມະນຸດເຮົາ ມັນກໍອາດຈະເປັນໄປໄດ້ຢູ່ທີ່ມະນຸດເຮົາຊິສາມາດສ້າງສິ່ງເຫຼົ່ານີ້ຂຶ້ນມາໄດ້ ແຕ່ວ່າຄວາມເປັນໄປໄດ້ມັນກໍໜ້ອຍຫັ້ນນະ. ໂດຍສະເພາະຕົວລາຍເສັ້ນນາສກາແຮງ ຄັນມຸມເຮົານີ້ແບບມັນຍາກແຮງໃນຍຸກທີ່ຄົນບໍ່ໄດ້ມີໂດຣນ ຫຼືບໍ່ຊັ້ນກະເຂົາເຈົ້າແບບຂີ່ເມກສີທອງ ຂີ່ເມກສີທອງຂຶ້ນໄປແລ້ວກໍບອກ ແຕ້ມຊີ້ ເພາະວ່າລາຍເສັ້ນມັນຄ່ອນຂ້າງຊື່ຫັ້ນນະ ມັນເປັນໄປໄດ້ຍາກແຮງ ພວກລາຍເສັ້ນ ພວກອີ່ຫຍັງຕ່າງໆ. ໂຍ ມີຫຍັງຊິອັນນັ້ນບໍ່ ກີ້ນີ້? ບໍ່ມີແລ້ວຫວາ? ຍາວ ຍາວເຕີບແລ້ວ ມັນຍາວແມ່ນບໍ່? ໂອເຄເນາະ ອ່ະ ມາກັບຫົວຂໍ້ສຸດທ້າຍ ກ່ຽວກັບໂຕປາກົດການ UFO ຫຼືວ່າອີ່ຫຍັງເກາະ ຊື່ເຕັມ Unidentified Flying Object Unidentified ທີ່ເຮົາ ວັດຖຸບິນໄດ້ທີ່ເຮົາບໍ່ສາມາດລະບຸໄດ້ວ່າມັນແມ່ນຫຍັງ. Unidentified flying object. ໂອເຄ ຄິດແນວໃດກັບປາກົດການ UFO ໂຕນີ້ ລະກະຄິດວ່າ ນະຕອນສຸດທ້າຍແລ້ວນີ້ ມັນຊິແມ່ນສິ່ງມີຊີວິດຕ່າງດາວບໍ່? ເປັນຄຳຖາມທີ່ຍາກເດ້. ຄິດວ່າມັນຊິແມ່ນບໍ່ ຫຼືວ່າ ນະຕອນສຸດທ້າຍມັນອາດຈະເປັນແຄ່ປາກົດການການຊ້ອມບິນອີ່ຫຍັງຈັກຢ່າງໜຶ່ງທີ່ເປັນຄວາມລັບ ຫຼືວ່າເປັນແບບຄົນຕາລາຍ ຫຼືວ່ານົກທີ່ບໍ່ມີປີກ. ອັນນີ້ເທົ່າທີ່ໄປຟັງມາຫັ້ນນະ ເຂົາເຈົ້າພິສູດຫຼາຍໆຢ່າງທີ່ເຂົາເຈົ້າຖ່າຍມາຫັ້ນນະ ມັນຈະເປັນຄືກັບວ່າເປັນຄວາມຜິດພາດຂອງເລນກ້ອງ ຫຼືວ່າເປັນພາບທີ່ເຂົາເຈົ້າໄປຖ່າຍແບບອີ່ຫຍັງທີ່ມັນເບີໆ ບໍ່ຄ່ອຍຊັດເຈນຕະຫຼອດເວລາ. ຄັນ UFO ມັນມີແທ້ຫັ້ນນະ ເຮົາຄິດວ່າເຮົາຢູ່ໃນຍຸກທີ່ເຮົາມີກ້ອງແບບ 8K 4K ເປັນຫຍັງເຮົາຄືຖ່າຍຕິດບໍ່ຄ່ອຍໄດ້ລະຊ່ວງນີ້ ຫຼືວ່າມັນແຄ່ແບບບໍ່ມີຫວາ ຫຼືຫຍັງຊີ້ນະ ຫຼືວ່າອາດຈະຢ້ານກ້ອງບໍ່? ຄ້າຍໆຜີຫຍັງແນວນີ້ນະ ຢ້ານກ້ອງ. ຄືມັນເປັນ ຄືຕາມຊື່ມັນແຄ່ບອກວ່າເປັນອີ່ຫຍັງທີ່ບິນໄດ້ ແລະເຮົາລະບຸບໍ່ໄດ້ຊື່ໆ. ແຕ່ຫຼາຍໆຄົນຫັ້ນມັກຈະໄປຕີຄວາມວ່າມັນຕ້ອງເປັນອີ່ຫຍັງທີ່ມາຈາກຕ່າງດາວ. ບາງທີອາດຈະເປັນຄືທີ່ທັງສອງຄົນເວົ້າມາເນາະ ເປັນການຊ້ອມບິນຂອງປະເທດໃດປະເທດໜຶ່ງອີ່ຫຍັງຊື່ໆ ຫຼືວ່າເປັນຍົນແບບຮູບຮ່າງພິເສດ ແບບຢູ່ດີແບບຢາກພັດທະນາໃຫ້ມັນເປັນວົງມົນອີ່ຫຍັງຊີ້ນະ ຫຼືວ່າທີ່ເຮົາເຄີຍເຈີແມ່ນເປັນບອນລູນ. ເປັນບອນລູນ ຄືຂ່າວຂອງອາເມລິກາກັບຈີນຊີ້ນະ ເຂົາເຈົ້າກໍບອກວ່າເປັນແຄ່ບອນລູນຂອງຈີນອີ່ຫຍັງຊື່ໆ. ສຳລັບສ່ວນໂຕຫັ້ນເຊື່ອເລື່ອງເອລຽນເດ້ ແຕ່ບໍ່ຄ່ອຍເຊື່ອເລື່ອງ UFO ປານໃດ. ໂອເຄ ເພາະມັນບໍ່ຄ່ອຍມີຄວາມ make sense ຫຍັງປານໃດ ມັນແຄ່ບິນໄປບິນມາ ແລະເວລາທີ່ຄົນເຫັນນະ ມັນມັກຈະແວບໆຊື່ໆ ມັນທະລຸເມກໄປປຶບ ລະຫາຍໄປເລີຍ ບໍ່ຄ່ອຍມີຫຍັງທີ່ໃຫ້ເຮົາແບບສາມາດພິສູດໄດ້. ມັນຄ້າຍໆວ່າມັນບໍ່ໄດ້ມີຫຼັກຖານອີ່ຫຍັງມາອ້າງອີງ ເພື່ອໃຫ້ມັນມີນ້ຳໜັກວ່າມັນຈະແມ່ນປາກົດການທີ່ເກີດຂຶ້ນຍ້ອນສິ່ງມີຊີວິດຕ່າງດາວ ວ່າຊັ້ນຊະ. ແມ່ນໆ. ອ້າຍຕ້ອມເດວ່າຈັ່ງໃດ? ຂໍເສີມຈາກໂຕຂອງໂຢເນາະ ທີ່ໂຢເວົ້າວ່າ ມັນບໍ່ຄ່ອຍ make sense ປານໃດນີ້ ກໍເຫັນດີນຳໂຕນີ້ ເພາະວ່າເຮົາຢ່າລືມວ່າຕອນນີ້ນະ ເຮົາໄດ້ຢູ່ໃນຍຸກທີ່ແບບວິທະຍາສາດ ວິທະຍາການເລື່ອງຂອງການບິນຂອງເຮົານະ ມັນໄປໄກແຮງນະ ເຮົາມີລະບົບເຣດາຕ່າງໆນານາທົ່ວໂລກ ເຮົາມີດາວທຽມຕ່າງໆໃນການແບບກວດເບິ່ງວັດຖຸຕ່າງໆທີ່ບິນອ້ອມໂລກເຮົາຫັ້ນນະ ແລ້ວເປັນຫຍັງເຮົາຊິບໍ່ສາມາດກວດຈັບວັດຖຸພວກນີ້ໄດ້ ຖ້າວ່າມັນໃຫຍ່ຂະໜາດນັ້ນ ຕາມທີ່ເຂົາເຈົ້າບອກເລົ່າວ່າເຂົາເຈົ້າເຫັນວ່າ ມັນເປັນວັດຖຸຊົງກົມຂະໜາດໃຫຍ່ ສ່ອງແສງບັກຫຼາຍໆນະ ແຕ່ວ່າພັດເຫັນແຕ່ສອງຄົນແນວນີ້ຫັ້ນນະ ແຕ່ບັດເວລາຖ່າຍເນາະ ຖ່າຍດ້ວຍກ້ອງຫັ້ນນະ ພັດເປັນເບີໆ ວັບໆ ແວບໆ ແລ້ວເບິ່ງບໍ່ອອກຊ້ຳວ່າມັນເປັນຫຍັງຫັ້ນນະ ກໍເລີຍຄິດວ່າມັນໜ້າຈະເປັນວັດຖຸອີ່ຫຍັງບາງຢ່າງທີ່ຢູ່ໃນໂລກເຮົານີ້ແຫຼະ ທີ່ຄົນເຮົາສ້າງຂຶ້ນມາເອງ. ແມ່ນ ແລ້ວຖ່າຍອອກມາແລ້ວມັນເປັນແບບຄຸນນະພາບກ້ອງມັນບໍ່ດີຫັ້ນນະ ເຮົາກໍບໍ່ສາມາດເຫັນໄດ້ຊັດເຈນວ່າແມ່ນຫຍັງ ກໍເລີຍກາຍເປັນວ່າ ບໍ່ສາມາດລະບຸໄດ້. ກັບອີກຢ່າງໜຶ່ງທີ່ຢາກເວົ້າຕື່ມແມ່ນ ມັນມີຊ່ວງໜຶ່ງທີ່ເຂົາເຈົ້າປ່ອຍຂ່າວວ່າ ອັນສະຫະລັດອາເມລິການະ ປ່ອຍຂ່າວວ່າ CIA ຫຼື FBI ນີ້ແຫຼະ ອັນນີ້ບໍ່ແນ່ໃຈເດີ ແບບປ່ອຍຂ່າວບອກວ່າເຂົາເຈົ້າຫັ້ນຄົ້ນພົບ UFO ອີ່ຫຼີ ເຊິ່ງຄຳວ່າ UFO ຫຼາຍໆຄົນພັດຄິດວ່າເປັນເອລຽນ. ເອລຽນ. ຄວາມຈິງມັນບໍ່ແມ່ນ. ມັນບໍ່ແມ່ນ ມັນອາດຈະແຄ່ ເຂົາເຈົ້າແຄ່ບອກວ່າມັນເປັນຫຍັງທີ່ເຂົາເຈົ້າບໍ່ສາມາດລະບຸໄດ້ວ່າມັນແມ່ນຫຍັງຊື່ໆ ຫຼືວ່າບໍ່ຮູ້ວ່າມັນແມ່ນຂອງໃຜ. ມັນກໍເລີຍວ່າເປັນຂ່າວທີ່ເຮັດໃຫ້ຫຼາຍໆຄົນຊິແບບວ່າ ນີ້ເດ້ເອລຽນຊີ້ນະ. ຈາກທີ່ເຂົ້າໃຈບໍ່ຖືກຢູ່ແລ້ວ ແຮ່ງແບບເຂົ້າໃຈຜິດກັນໄປໃຫຍ່. ກໍເລີຍກາຍເປັນວ່າ ຖ້າຊິເວົ້າເນາະ ກໍແມ່ນ UFO ບໍ່ເທົ່າກັບເອລຽນ. ແມ່ນແລ້ວ. ແມ່ນແລ້ວເນາະ ຕາບໃດທີ່ເຮົາຍັງບໍ່ສາມາດຄົ້ນພົບໄດ້ຢ່າງຈິງຈັງວ່າເອລຽນຂັບຍານອະວະກາດ ຫຼືວ່າ UFO ເຂົ້າມາໃນໂລກເຮົາແທ້ ແລ້ວເຮົາຈັບໄດ້ຫັ້ນນະ ແລ້ວມີຫຼັກຖານຢ່າງຊັດເຈນຫັ້ນນະ ເຮົາຈຶ່ງຊິສາມາດເວົ້າໄດ້ວ່າ UFO ກັບເອລຽນກ່ຽວຂ້ອງກັນແທ້ ແລ້ວກໍມີຈິງ. ຊ້ຳທ້າຍ ຊ້ຳທ້າຍ ໂຢຂຽນ UAP. UAP ນີ້ແມ່ນຫຍັງ? ມັນເຕະຕາເດ. ມັນແຄ່ເປັນທິດສະດີສົມຄົບຄິດຂອງຄົນທີ່ມັກ UFO ຢູ່ແລ້ວຫັ້ນນະ ແຕ່ເປັນຄົນມັກ UFO ທີ່ແບບວ່າຄິດວ່າ UFO ຫັ້ນບໍ່ແມ່ນເອລຽນ ແຕ່ບອກວ່າມັນມີອີກອັນໜຶ່ງທີ່ເປັນ ມັນຂຽນວ່າ Unidentified Aerial Phenomena. Phenomena. Phenomena ແມ່ນປາກົດການບັດນີ້ ປາກົດການມັນຈະບໍ່ໄດ້ເປັນແຄ່ຍານລ້າໆ ອາດຈະເປັນອີ່ຫຍັງ ແສງວູບວາບ ມີແບບ ປາກົດການທີ່ລະບຸບໍ່ໄດ້. ລະບຸບໍ່ໄດ້ ແມ່ນ ອາດຈະມີແບບພາບຂຶ້ນຢູ່ອັນທ້ອງຟ້າອີ່ຫຍັງຊີ້ນະ ມີເປັນເສັ້ນເປັນສາຍ ເຂົາເຈົ້າຄິດວ່າແບບອາດຈະເປັນອີ່ຫຍັງທີ່ແບບມາຈາກເອລຽນອີ່ຫຼີອັນນີ້ ເຊິ່ງອັນນີ້ກໍເປັນອີກທິດສະດີໜຶ່ງທີ່ຍັງບໍ່ມີຫຍັງຢືນຢັນປານໃດ. ແຕ່ອັນນີ້ກໍໜ້າສົນໃຈ. ເປັນ ເອີ້ນວ່າເປັນຂັ້ນອັບເກຣດຂອງ UFO. UFO ກໍເລີຍໄປກັນໃຫຍ່ເນາະ. UFO ແມ່ນ Unidentified Flying Object ແລ້ວກະ UAP ແມ່ນ Unidentified Aerial Phenomenal Phenomenal. ແລ້ວເຮົາສະຫຼຸບໂຕນີ້ເນາະ ກໍເລີຍຄິດວ່າ ຖາມວ່າປາກົດການ UFO ກັບເອລຽນກ່ຽວຂ້ອງກັນບໍ່ຫັ້ນນະ? ຕອນນີ້ບໍ່ມີຫຼັກຖານເນາະວ່າມັນກ່ຽວຂ້ອງກັນນະ. ແມ່ນ. ໂອເຄ ກະຊິເປັນປະມານນີ້ສຳລັບເລື່ອງຫົວຂໍ້ຕ່າງດາວ ສຳລັບບຣີຟຫຼອນຂໍນອນອອບຟິດມື້ນີ້. ກະຂອບໃຈທັງສອງຄົນທີ່ມາຮ່ວມສົນທະນານຳກັນ ກະຫວັງວ່າຊາວອອບຟິດທຸກຄົນຊິມັກເນາະ ແລ້ວກະສາມາດຕິດຕາມວິດີໂອຕໍ່ໆໄປໄດ້ໃນ channel ຂອງມ່ວນ YouTube ຂອງມ່ວນເນາະ ແລ້ວກະ Facebook ຂອງ The Office Bit ແລ້ວກະ TikTok The Office Bit ຄືກັນເນາະ. ສຳລັບມື້ນີ້ກະລາກັນໄປກ່ອນ ສຳລັບບຣີຟຫຼອນຂໍນອນອອບຟິດ ຕອນຕໍ່ໄປຫົວຂໍ້ຊິແມ່ນຫຍັງກະລໍຖ້າຕິດຕາມກັນເບິ່ງ ແຕ່ຄິດວ່າເຮົາໜ້າຈະດິ່ງລົງເລິກໄປເລື້ອຍໆແຫຼະ ກັບເລື່ອງลี้ລັບ ມັນມີຫຼາຍຫົວຂໍ້ແຮງທີ່ເຮົາຊິເອົາມາລົມກັນ. ຈະບໍ່ໄດ້ມີແຕ່ຜີ ມັນຈະບໍ່ໄດ້ມີແຕ່ຜີນະຮະ. ເຮົາພາອອກໄປຕ່າງດາວບໍ່ເທື່ອນັ້ນ? ພາກັນອອກໄປກາແລັກຊີ. ໂອເຄ ຈົບລາຍການພຽງເທົ່ານີ້ ສະບາຍດີ.